ເບິ່ງຢູ່ນີ້ບໍ່ນ້ອງ? ເບິ່ງຢູ່ນີ້ ຄັນວ່າລ້ານໜຶ່ງນີ້ ພໍຊື້ຢູ່ບໍ່ເຈົ້າວ່າ? ໂອ້ຍ ຄັນພໍຊື້ແລ້ວ. ພໍຊື້ບໍ່? ໂດຍ ພໍຊື້ແລ້ວ. ພ້ອມຈ່າຍໄດ້ບໍ່ນີ້? ພ້ອມຈ່າຍແລ້ວ ມີຢູ່ນີ້. ເງິນໃຫ້ຢູ່ເຮືອນຈຳນວນນະບໍ່? ເງິນອ້າຍເອົາໃຫ້ ຈ່າຍສົດເລີຍ. ທີ່ນີ້ໄວ້ກ່ອນບໍ່? ເອົາ ເຈົ້າຊິພໍດີເນາະ. ຊິຂາຍອີ່ຫຼີບໍ່? ເວົ້າໃຫ້ດີໃຈບໍ່? ຢ່າວ່າໃຫ້ດີໃຈເດ້. ຮະ? ເວົ້າດີເດ້ ເວົ້າຫຼິ້ນນີ້. ເວົ້າດີໆໄດ໋. ລ້ານໜຶ່ງເລີຍ. ຂາຍລ້ານໜຶ່ງ. ໂອ້ຍ ວ່າໄດ້ຈົກແລ້ວໄດ໋ນີ້. ຮະ ຈົກມາ. ເອົາອີ່ຫຼີບໍ່? ເຈົ້າເອົາອີ່ຫຼີບໍ່? ເອົາອີ່ຫຼີ. ກໍເອົາອີ່ຫຼີກໍຈົກແລ້ວເນາະ. ບໍ່ມີລົດ ເຂົາຊິວ່າ ໂອ້ ຊື້ມາ. ບໍ່ເຊັກບໍ່ຫຍັງກ່ອນເບິ່ງບໍ່? ບໍ່ເບິ່ງກ່ອນບໍ່? ເຈົ້າວ່າເງິນວ່າຊິມາເຮັດຫ້ອງນ້ຳນີ້. ໄປ ຈົກອີ່ຫຼີເດ້ນີ້. ເອົາອີ່ຫຼີແມ. ເຈົ້າກ້າໃຫ້ ຍຸງຂ້ອຍກ້າໃຫ້. ລ້ານໜຶ່ງ. ນັບເລີຍ ນັບເລີຍ. ນັບ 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 ນັບເບິ່ງກັນ. ເອົາແລ້ວ ແຖມໃຫ້ອີກ. ເອີ ມີແຖມ ມີແຖມອີກນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ຈ່າຍສົດງວດນີ້. ຖືວ່າ ໂດຍ ຖືວ່າຈ່າຍເລື່ອງນັ້ນໃຫ້ແມ່ນໃຫ້ໝູນຸ່ງໄປເລີຍ. ໃນລາຄາລ້ານໜຶ່ງອີ່ຫຼີບໍ່ເຮີ້ຍ? ລ້ານໜຶ່ງ. ວ່າດອກ ຊື້ຮ້ານໃດເນາະ ເຂົາຊິວ່າ. ບໍ່ ອັນນີ້ມາຂາຍເຈົ້າຊື້ ກໍຂາຍຜູ້ອື່ນກໍແພງໄດ໋. ຂາຍຜູ້ອື່ນ. ອາມ ມັນ ໂອເຄ ໂອເຄ ເດີ ເດີ ເດີ. ອຶບ ອຶບ ຄ່ອຍໆ ຄ່ອຍໆ ລົງມາກ່ອນ. ເອົາລົງ ເອົາລົງ ລົງເລີຍ. ເອົາຕີນລົງ. ວາງ ວາງ ວາງ. ລົງ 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 ຫຼັງລົງ. ໂອເຄ. ຕິດເບິ່ງກ່ອນເນາະ. ໂຢ ໂອ້ ໃສ ເຄື່ອນເດ້. ມັນເຄື່ອນເນາະ ເຄື່ອນທີ່ເດ້. ເພາະວ່າມັນກວຍມາຢູ່ທາງ. ຂາດຄ່ຳ ຂາດຄ່ຳ. ລືມໄປເບິດແລ້ວຕອນນີ້. ເຈົ້າວ່າຊິຍົກລໍ້ແລ້ວບໍ່ຈັກອັນນີ້ ຈະລົງບິດຫູແຮງໄດ໋. ໂອ້ ລົງຢູ່ ລົງ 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 ລົງ. ໂຢ ເຈົ້າໄດ້ເຈີມໄດ້ເນາະ. ອຶບ ອຶບ ຢູ່ ປໍ ເອົາເລີຍ ຍັງ ເອົາເລີຍ ຄືກັບປ້າພຸ້ນຫັ້ນລະ. ມາ ມາ ມາພີ້ເລີຍ ມາພີ້ເລີຍນີ້. ໂຢ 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 ໂຢ. ໂອ້ ເບກ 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 ເບກ. ເບິ່ງເອກະສານຊະກ່ອນ. ໂດຍ. ເຊັກເບິ່ງຢູ່ເນາະ ເຊັກເບິ່ງກ່ອນຢູ່ເອກະສານ. ອັນນີ້ບໍ່ເຄີຍຊື້ຂາຍລົດຈັກເທື່ອ. ເອົ້າ ບໍ່ຮູ້ວ່າຊິເຊັກຈັ່ງໃດ. ມັນຕ້ອງເບິ່ງເດ້ວ່າ ລົດມາຈາກໃສ. ທີ່ໄປທີ່ມາເນາະ. ໂອ້ ອ່ານ ຈັ່ງຊິໄດ້ຮູ້ໄດ້ວ່າລົດນີ້ບໍ່ໄດ້ແມ່ນວ່າ ໂດຍ ໄປລັກໄປຂະໂມຍມາເນາະ. ເວົ້າ ບາງທີເຮົາໄປຊື້ຕໍ່ເປັນໂທດເດ້ເນາະ. ວ່າກັນ ຄືນບັດນີ້. ເອົ້າ ຄືນ. ບໍ່ເອົາເງິນນີ້ ບໍ່ເອົາອີກ. ອັນນີ້ກໍຊິບໍ່ເອົາເດ້ ຂາຍໃຫ້ແລ້ວ. ບໍ່ ໃຫ້ຊື້ເລີຍ ໃຫ້ຊື້. ໂອ້ ຄືນໃຫ້ອີກ. ຊິຮັບກໍເກງໃຈເດ້. ເອົາ ຄືວ່າຕົກລົງຊື້ຂາຍກັນແລ້ວ. ເອົາ ຂອບອົກຂອບໃຈຫຼາຍໆ. ຄືເກົ່າ. ເອົາ ພີ່ນ້ອງເອີຍເນາະ ສິ່ງທີ່ເຮົາເຮັດມື້ກີ້ນີ້ກະຖືວ່າໃຫ້ ຫຍັງກໍເພິ່ນເອີ້ນນະ ໃຫ້ມີສີສັນ. ສີສັນ. ບໍ່ໄດ້ວ່ານັ້ນເດີພີ່ນ້ອງເອີຍເນາະ ແບບວ່າທີ່ຈິງແລ້ວນີ້ລົດໂຕນີ້ເນາະ ທາງຜູ້ໃຫຍ່ເພິ່ນໃຫ້ຊື້ມາໃຫ້ບ່າວນົງເນາະ ເປັນຂອງຂວັນປີໃໝ່. ໂດຍ. ໃຫ້ທາງບ່າວນົງພີ່ນ້ອງເອີຍເນາະ ກະເງິນທາງແມ່ເພັດເດີ. ໂດຍ. ເອົາ ພີ່ນ້ອງເອີຍ ຖືວ່າເຮືອນຄຸມເຮືອນຄົວເພິ່ນກະສຳເລັດເປັນທີ່ລຽບຮ້ອຍບາດນີ້ເນາະ. ເຮືອນຄົວເພິ່ນ ທາງບ່າວນົງເນາະ ກະໄດ້ມາໃສ່ປະຕູມື້ນີ້ ຖືວ່າສຳເລັດແລ້ວພີ່ນ້ອງເອີຍ. ທາງບ້ານເຮືອນຊານສາວນວນເພິ່ນກະຖືວ່າ ອັນນີ້ກໍເພິ່ນກໍມ້າງແລ້ວເນາະ. ສາວນວນ ອັນຕຽງໂຕນີ້ນະ ເອົາໃຫ້ອັນພໍ່ດອນເດີ ອັນໜຶ່ງເດີ. ຕຽງໂຕນີ້ ຕຽງນ້ອຍນະ ໃຫ້ລາວອັນໜຶ່ງເນາະ ພໍໄດ້ລາວອັນ ບັດລາວມ້າງກະຕູບລາວນະ ພໍໄດ້ລາວມີໝ່ອງນອນຫັ້ນນະ. ອ້າຍບໍ່ຢູ່ຕິ? ບໍ່. ເພິ່ນໄປໃສ? ໄປນຳງົວ. ບໍ່ເປັນຫຍັງພີ່ນ້ອງເອີຍ. ພໍດີອັນນັ້ນທາງແມ່ເພິ່ນ ທາງແມ່ເພັດເພິ່ນຝາກໃຫ້ເອົາເງິນໃຫ້ທາງອ້າຍເພິ່ນຫັ້ນນະ. ແຕ່ວ່າຝາກໄວ້ນຳບ່າວນົງຫັ້ນແຫຼະພີ່ນ້ອງເອີຍ ແລ້ວຈັ່ງເອົາໃຫ້ເພິ່ນ. ເພິ່ນມາຊ່ອຍວຽກບໍ່ມື້ນະ? ຊ່ອຍຂົນດິນເຂົ້າບໍ່? ໂດຍ. ປ່ອຍສອງມື້ ແລະຝາກນຳໄວ້ນຳເບົານົງເນາະ. ເອົາ ມີແຕ່ດູແລ ຈົກໃຫ້ໃນກະສົງ ມີແຕ່ດູແລຮັກສາເອົາໄດ້ບັດນີ້ເດີ ເລື່ອງເຮືອນເລື່ອງຊານ ປັດກວາດມ້ຽນ. ໂຕນີ້ກະຕາໜ່າງນີ້ກະ ໂຕນີ້ກະເອົາໄປໄວ້ໝ່ອງໃດໝ່ອງໜຶ່ງກໍໄດ້ ມັນຈັ່ງບໍ່ຕັນໜ້າບ້ານເຮົາຫັ້ນນະ. ເອົາໄວ້ໝ່ອງໃດມັນທີ່ມັນບໍ່ຕັນທາງເນາະ. ຖ້າມີກະເກັບກວາດມ້ຽນບັດນີ້ພີ່ນ້ອງເອີຍ. ມີແຕ່ສ່ຳນັ້ນແຫຼະ ມື້ນີ້ກະທາງບ່າວແສນນັ້ນມາເບິ່ງປະຕູເພິ່ນ ຫຼືວ່າມາອັບເດດເບິ່ງປະຕູພີ່ນ້ອງເອີຍເນາະ. ມາອັບເດດເບິ່ງປະຕູເຮືອນປະຕູຊານ ອັນປະຕູເຮືອນຄົວກໍຖືວ່າແລ້ວແຫຼະພີ່ນ້ອງເອີຍ ສຳເລັດແລ້ວ. ມີແຕ່ເອົາຄຸມເອົາຄົວອັນໄປຕັ້ງໄວ້ກໍໄດ້ ຕຽງນະ ບໍ່ເປັນຫຍັງເນາະ. ເຄື່ອງຢູ່ເຄື່ອງຄົວໃຫ້ເຂົ້າໄປ ຈັດແຈງໄປພີ່ນ້ອງເອີຍ. ໄມ້ຕອກໂຕນີ້ກໍເກັບໄວ້ເດີ ເກັບມ້ຽນໄວ້ໃຫ້ມັນແປນ ເຮັດແປນອັດຢູ່ນີ້ ຢ້ານອີກໜ້ອຍ ຄືທາງອັນພໍ່ດອນກະມີແຕ່ວ່າຫາໄມ້ຫາຕອກມາໃສ່ເດີ. ໂດຍ ໂດຍ ບ່າວນຸ່ງເພິ່ນບໍ່ປະດອກ ເພິ່ນບໍ່ປະດອກ ມື້ຊິປຸກກະບອກໃຫ້ລາວມາ ບໍ່ປະດອກ. ໂດຍ ເອົາ ບໍ່ມີຫຍັງເດີ ມື້ນີ້ເດີ ມານີ້ແຫຼະ ມາຈ່າຍເງິນຈ່າຍຄຳໃຫ້ເພິ່ນ ໃຫ້ລາງວັນເນາະ ທາງຜູ້ໃຫຍ່ເພິ່ນໃຫ້ລາງວັນ ເຮັດຈົນແລ້ວຈົນທົ່ວເບິດແຫຼະ. ມາເບິ່ງ ໂດຍ ແລະຊິເບິ່ງ ໄປ ໄປເນາະ ໂຊກດີ ໂຊກດີ. ອັນນີ້ກໍຊິອອກເມືອຊະກ່ອນ ອັນນີ້ກໍໄດ້ ຢູ່ດີມີແຮງ ໂດຍ ໂດຍ ຢູ່ດີມີແຮງເນາະ. ໂຕ ພີ່ນ້ອງເອີຍ ໄປ ທາງສາວນວນກໍເບິ່ງແຍງເອົາເດີ ເຮືອນຊານເດີ ສາວນວນເດີ. ໂດຍ ຮັກສາເອົາເດີ ຜູ້ໃຫຍ່ເພິ່ນໄດ້ເຮັດໄດ້ສ້າງໃຫ້ແລ້ວເນາະ. ແລ້ວເຮົາກໍດົນໆ ຈັ່ງມາເທື່ອໜຶ່ງບາດນີ້ ແລ້ວເບິດເດ້. ດີໃຈນຳ ດີໃຈນຳບາດນີ້ເນາະ. ເດີ ປາດເດີ ວາງເຕະຜ້າເດີ ເກັບມ້ຽນຢູ່ຫາ ມ້ຽນແລ້ວກໍກວາດເລີຍກໍໄດ້. ໂທ້ ພີ່ນ້ອງເອີຍ ໄປ ມີແຕ່ອອກເມືອແລ້ວບາດນີ້. ອອກເມືອຫວາ? ແມ່ນ ອອກເມືອ. ໂອ້ຍ ສະບາຍດີເດີເນາະ. ພໍ່ໜຸ່ມເມືອທາງໃດ? ເມືອທາງລັດ. ແລ້ວຊິເລາະໄປທາງອັນນີ້ກ່ອນ ເລາະໄດ້ຈັກຄລິບກ່ອນຈັ່ງເມືອ. ໂອ້ ເລາະໃຫ້ນະ ຢູ່ໃສ? ເຮືອນເອື້ອຍແດງເພິ່ນ. ເປັນຈັ່ງໃດເຮືອນນັ້ນນະ? ເຮືອນເອື້ອຍແດງສາວແຕງ. ບໍ່ເຄີຍໄປຈັກເທື່ອເນາະ. ເຂດວ່າບ່າວລາວນັ້ນນະບໍ່? ໂດຍ ເປັນບ່າວລາວເພິ່ນເຮັດ. ເພິ່ນນັ້ນບໍ່ສ້າງເຮືອນ ຕິດທາງເລີຍ ຕິດຖະໜົນເລີຍ. ຕິດທາງໄປເລີຍ. ໂດຍ ລົງຄ່ອຍປຶບ ຂຶ້ນຄ່ອຍໜ້ອຍໜຶ່ງ. ໂອ້ ເພິ່ນ ບໍ່ທັນໄດ້ເລີຍນັ້ນຕິ ເລີຍຜາຫຍັງ? ບໍ່ ບໍ່ ບໍ່ຮອດ ບໍ່ທັນໄດ້ຮອດ ໃກ້ໆນີ້ ວິດບ້ານນີ້ນະກະລົງໄປຂຶ້ນຄ່ອຍແມ່ນເລີຍ. ໂອ້ ໝ່ອງນັ້ນບໍ່ ໝ່ອງທາງອະ? ໂຕໝ່ອງເຮົາທ່ວງ. ເຮົາເມືອທາງເສັ້ນອັນວ່າລັດເມືອທາງນັ້ນບໍ່ ຂ້າມໄປພຸ້ນກ່ອນຢູ່ບໍ່? ມັນຊອດບ້ານບ່າວສວນຢູ່ບໍ່? ໂດຍ ຊອດຢູ່ ໄປພຸ້ນເລີຍ ແລ້ວກໍໄປ ໄປຮອດທ້າຍ. ຈະເມືອທາງນັ້ນບໍ່? ຈະເມືອທາງນັ້ນບໍ່ ຫຼືວ່າແນວໃດ? ໂດຍ ຄືຊິເມືອທາງພຸ້ນແຫຼະ. ເມືອທາງພຸ້ນເລີຍເນາະ. ອ້າຍເກິ່ງບໍ່? ອ້າຍເກິ່ງ. ໂດຍ ແມ່ນ. ມາທາງນັ້ນ. ທາງອ້ອມພຸ້ນເລີຍ. ໂດຍ ແມ່ນແຫຼະ ເສັ້ນທາງອ້ອມ. ໄປຊັ້ນເນາະ ຖ້າວ່ານັ້ນກໍມີແຕ່ວ່າຊິໄປນຳກັນກໍໄດ້ ດຽວຊິໄປຢາມເບິ່ງທາງອັນນັ້ນກໍຄອບຄົວເພິ່ນນະ. ນຳທາງໄປບໍ່? ໃຫ້ເຈົ້ານຳທາງກ່ອນກໍໄດ້. ນຳທາງອັນເຮືອນອ້າຍແດງເນາະ. ໂດຍ ໄດ້ ໄດ້. ບໍ່ ເຮົາກໍບໍ່ເຄີຍໄປຈັກເທື່ອນະ ບາງເທື່ອໄປຢ້ຽມເບິ່ງ ທີ່ວ່າລາວເຮັດເຮືອນໃຫ້ນະບໍ່? ໂດຍ ແມ່ນ. ໄປບໍ່ໄດ້ ມັນເລີຍຊິໄປທາງອື່ນ. ກຽກພຸ້ນເລີຍເນາະ ອອກພຸ້ນເລີຍ ອອກພຸ້ນເລີຍເຮົາກະ ໄປຢ້ຽມບ່າວສວນເລີຍ. ໄປຫາບ່າວສວນນີ້. ຕອນແລງເພິ່ນຢູ່ດອກ. ຕອນຢູ່ເພິ່ນຢູ່ບໍ່? ເນາະ ໄປໆ ສາພີ່ນ້ອງເອີຍເນາະ ນຳທາງໃຫ້ເຈົ້າເນາະ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ມາຜູ້ດຽວຄືເກົ່າມື້ນີ້ກະ? ຜູ້ດຽວຄືເກົ່າ. ໃຊ້ອັນນີ້ບໍ່ ລົດເຈົ້າອັນທີ່ວ່າສ້ອມມື້ນັ້ນນະ ເປັນຈັ່ງໃດນະ ບ່າວນຸ່ງ? ກະເກີນຫຍັງເກາະ? ຮະ? ມັນ ໃຊ້ມັນເປັນແບບໃດເກາະມື້ນັ້ນນະ? ອາມມັນຈັ່ງໃດລະ ອາມມັນຫຼຸດ ອາມມັນຫຼຸດ ໂອ້ຍ ມັນຫຼຸດ ມັນຫັກ ອາມ ເຂົາເອີ້ນຫຍັງກວ່າ ອາມ ໄມ້ບໍ່ ເອົາ ເອີ້ນອາມຄືກັນບໍ່ເຮົາ ອາມຄືກັນ ອາມຕິ ຫັກໝ່ອງນີ້ເລີຍນີ້ ແລ້ວຄືນນັ້ນໄປຮັບຫຼານຢູ່ຕະແຫຼວ ຕົວນີ້ມັນແຕກທາງໃນ ໂອ້ຍ ຈັກປີແລ້ວລົດນີ້ ອັນ ຫາກະຊື້ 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 ຊື້ຕໍ່ເຂົາ ຊື້ຕໍ່ເດີ ຊື້ຕໍ່ມືຕໍ່ມືເນາະ ແຕ່ໄຟນີ້ສະປອດໄລເດ້ເນາະ ໄປຄັກໄດ້ຈັກມັນນີ້ ເກົ່າ ໂດຍ ໂອ້ ນີ້ນີ້ ໂອ້ ຜ່າແລ້ວເທື່ອໜຶ່ງ ແທ້ເດ້ ນີ້ ໄຟລະຄົງຊິຮຸ່ງຄັກແທ້ບໍ່ເນາະ ສະຫຼົວ ສະຫຼົວ ເບິ່ງຂ້ອຍຊິ ສະຫຼົວ ສະຫຼົວບໍ່ ຕິດວ່າກະແຈລັບ ບໍ່ ໄປໄດ້ ຕິດໄປໄດ້ນີ້ນະ ນັ້ນເລີຍ ໃຊ່ວ່າຊິບໍ່ ສະຕາດມື ເຮີ້ຍ ຢ່າເວົ້າ ຮະ ສະຕາດມືໄດ້ບໍ່ນີ້ ເອີ ຊິສະຕາດມືໃຫ້ ນີ້ເດ້ ເຮີ້ຍ ປໍ ເອົາເລີຍ ສາວນະ ບໍ່ ເອີ ຂອງໄທຄືກັນເດ້ນີ້ເນາະ ໃຫ້ວ່າຂີ້ຫ້າງກະ ເດ້ ເອີ ຮອນດ້າຄືກັນເນາະ ສຽງມັນຍັງໂອເຄເດ້ເນາະ ອັບໂຫຼດຊຸດເລີຍເດ້ນີ້ ໃຊ່ນີ້ ຮະ ຄ້າງເລີຍບໍ່ ຄ້າງເລີຍ ຈອດຕິດເລີຍ ໂອ້ ອໍໂຕ້ເລີຍ ອໍໂຕ້ ເຈົ້າຊິບ່ອນມອດມັນນະບັດນີ້ ນີ້ບໍ່ ດຶງຕົວແດງໆ ດຶງອອກໜ້ອຍໜຶ່ງ ໂອ້ ຍັງບໍ່ປິດບໍ່ເປີດບໍ່ ໄດ້ເດ້ນີ້ ລະແວງຕະຫຼອດຈອດ ເອີ ນີ້ ລະບົບກະແຈມັນ ເອີ ກະແຈນະ ມີຄົນມາຢືມ ແມ່ນ ຢືມແບບບໍ່ໄດ້ຂໍນີ້ ເປີດບໍ່ເປັນດອກ ສຸກນີ້ ສຸກນີ້ຕິດໄດ້ເລີຍບໍ່ນີ້ ໂດຍ ຕິດໄດ້ ຄັນຂ້ອຍນີ້ຂ້ອຍຊິຫາຕໍ່ຢູ່ພີ້ແຫຼະ ເອີ ນີ້ມັນຫຍັງມັນນີ້ ລະບົບຫຍັງມັນເຮັດນີ້ ສາຍຫຍັງກະ ສາຍໄຟຂາດ ເວລາຝົນຕົກຝົນຫຍັງມັນບໍ່ຊັອດບໍ່ ບໍ່ ບໍ່ຊັອດ ໄຟ ສົມມຸດວ່າບັດເຮົາບໍ່ຈັກຕິດນີ້ບໍ່ແມ່ນເນາະ ເອີ ຖືວ່າຍັງໂອເຄຢູ່ເນາະ ກະຄ້າຍໆວ່າອັນນີ້ກະເຊື່ອງຕາໂຈ ມາໄດ້ກະແບບເຈ້ນະ ບໍ່ໄດ້ກະເນາະ ເຈ້ເຕີບໜຶ່ງຢູ່ ຍັງດີແຕ່ວ່າເຄື່ອງຮອນດ້າເນາະ ເອີ ເຄື່ອງ ຫ້າງແຕ່ ເອີ ເປີດຂຶ້ນໄດ້ເລີຍ ອັດຕະໂນມືເດ້ ອັດຕະໂນມື ອັດຕະໂນມື ເອີ ໂອ້ ຕິບເຂົ້າຕໍ່ນ້ຳມາຄົບເນາະ ໂດຍ ເອີ ເພື່ອອອກແຕ່ເຊົ້າພຸ້ນນະເບິ່ງນີ້ ໂດຍ ແຕ່ເຊົ້າ ເຈົ້າຈົກຫາຫຍັງກິນນີ້ ຖາມກ່ອນ ເຈົ້າຈົກຫາຫຍັງນີ້ນະ ໂອ້ຍ ເນາະ ໄປສະຫາຍບໍ່ນຸ່ງເພິ່ນເລີຍ ນຳທາງກ່ອນເນາະ ແຕ່ຄ່ຳເດ້ນີ້ ເພື່ອອ້ອມ ຮອດເຮືອນເນາະ ຄັນຊິໄປທາງລັດກໍລົດໃຫຍ່ໄປບໍ່ໄດ້ ເອີ ສະແດງວ່າຕ້ອງໄດ້ໂຄ້ງເລີຍ ໂດຍ ລອງເບິ່ງດູເນາະ ນັ້ນຢູ່ລະວ່າເດ້ເນາະ ຮອດເຮືອນຍັງເຈືອຢູ່ລະວ່າບໍ່ ແຕ່ມື້ກະບໍ່ ບໍ່ໄດ້ຂ້າງຖອກຂ້າງທາງຈັ່ງໃດບໍ່ ບໍ່ ເຫັນວ່າ ກຸງເທບເດ້ໝູ່ນີ້ ນະ ນີ້ລຸ້ນມານີ້ຫຍັງນີ້ນະ ໂອ້ 125 ບໍ່ໄດ້ນີ້ ຊື້ມາຕິດເອົາຕິ ບໍ່ມັກລຸ້ນເດ້ ເດີ ມັກ ເອີ ແມ່ນຢູ່ເນາະ ລຸ້ນປີ 2007 ນີ້ໄດ໋ ລຸ້ນບາດດຽວ ແບບທີ່ມີຕີນພູພຸ້ນຈັກບໍ່ ເອີ ແມ່ນໆໆ ເບິ່ງຕີນໜ້າ ມັນແກງກະສອບມັນ ຕີນໜ້າ ສຽງຍັງໂອເຄເນາະ ໄປເນາະ ຢ່າເພິ່ງໄປປະກັນໄດ້ເນາະ ເອີ ເຈົ້າຈະອອກໄປພຸ້ນເລີຍບໍ່? ເຮົາກໍອອກໄປນີ້ໄດ້ຄືກັນແມ່ນບໍ່? ເຮົາເຄີຍອອກ ໄປກ່ອນເດີນວນ ໂດຍ ໂດຍ ໂຊກດີ ໂຊກດີ ດຽວຊິໄປອັນນັ້ນກ່ອນ ໄປຢ້ຽມເອື້ອຍຫຍັງເກາະ ແຫຼງບໍ່? ໂດຍ ເປັນຫຍັງໄງເນາະ ໃຫ້ບ່າວນົງເພິ່ນນຳທາງ ໂທ້ ລົງໄປນຳທາງ ເຫັນຢູ່ບໍ່? ເຫັນບໍ່? ເຫັນບໍ່ ບ່າວນົງນະ? ຊູມກ້ອງເພິ່ນຢູ່ ຕາກ້ອງເຮົາບໍ່ຈັກພາສາມື ລະບົບມື ລະບົບສຽງ ໂອ້ ໂດຍ ແລ້ວກໍມາກັບຄູ່ໃຈລາວກັນເນາະ ເພາະຂ້ອຍຄິດວ່າເປັນຂອງຈີນຂອງຫຍັງໄດ້ ບໍ່ແມ່ນເນາະ ລອງລາວກັນເນາະ ບໍ່ແລ້ວກໍຈັກຍັງດີນະເນາະ ແຕ່ວ່າຫາຊ່ວງອັນຫຍັງກໍເອີ້ນນະ ພວກເບກພວກຫຍັງມັນນະ ເພບໍ່ດີປານໃດ ເອີ ສຽງຈັກຍັງໂອເຄ ຖືວ່າເຕີບໜຶ່ງນະ ວ່າແລ້ວກັນເນາະ ເປັນລົດທີ່ແບບວ່າສູ້ເຕີບໜຶ່ງຢູ່ ມືສອງວ່າລະວ່າກີ້ນີ້ ແມ່ນ ມືສອງ ມືສາມເລີ່ມຈັກ ມືສາມທັງເວົ້າແລ້ວ ເຈົ້າເຄີຍໄປຢູ່ບໍ່ເອີຍ ອັນນີ້ນະ? ບໍ່ເຄີຍ ບໍ່ເຄີຍບໍ່? ຍຸງ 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 ຍຸງບໍ່? ທ້າຍສາຍພີ່ນ້ອງມັນກະຍັງເວັ້ນຢູ່ ເພາະວ່າເຮົາກະຈ່າຍເງິນຈ່າຍຄຳໃຫ້ເພິ່ນຮຽບຮ້ອຍເບິດແລ້ວຫັ້ນນະ ຄ່າແບບວ່າເພິ່ນໃຫ້ກຳລັງໃຈເພິ່ນວ່າຊັ້ນຊະ ເພິ່ນມາເຮັດຊ່ອຍ ເຂົາເຈົ້າມາສົ່ງເລີຍ ສົ່ງເຮືອນຊານ ອໍ ວ່າເຄີຍສົ່ງໃຫ້ເຮົານະບໍ່? ແມ່ນ ເຫັນລົດເພິ່ນ ຈື່ ລາວກໍເລີຍຈື່ ແຕ່ວ່າຢ້ານພຸ້ນແຫຼະເນາະ ໄປ ຖ້າໄປຮອດພຸ້ນກ່ອນກໍໄດ້ ເອົາ ຮອດໄດ້ພີ່ນ້ອງເນາະ ໂຕ ໂອ້ ງາມອີ່ຫຼີເດ້ນີ້ເນາະ. ອໍ ຈັກຫ້ອງນີ້ ເກົ້າເສົາ ພີ່ນ້ອງເອີຍ ຊິກັບແລ້ວບໍ່? ເອົ້າ ມີການຕອບຮັບ ມັນໄກເດ້ ບໍ່ໄດ້ຍິນເດ້ ຊິກັບແລ້ວບໍ່? ຍັງຢູ່ ອໍ ໂດຍ ໂດຍ ສະບາຍດີ ໃກ້ແລ້ວເນາະ ແມ່ນກ້ອງຢູ່ພີ້ຕິ ເຄີຍກາຍໄປກາຍມາຢູ່ໝ່ອງອັນນີ້ກະພີ່ນ້ອງເນາະ ແຕ່ວ່າແຕ່ປີກ່ອນໆພຸ້ນ ໂອ້ ເພິ່ນກະນັ້ນແລ້ວແຫຼະນີ້ເນາະ ສ້າງຜູ້ທີ່ວ່າເຮັດເຮືອນແນ່ນອນ ຄັກໆໆຢູ່ເດ້ ງາມຢູ່ເຮືອນເພິ່ນເຮັດກະພີ່ນ້ອງເອີຍເນາະ ປະມານນີ້ພີ່ນ້ອງເອີຍເນາະ ໃຫ້ບ່າວນຸ່ງເດ້ ບ່າວນຸ່ງ ແລ້ວເຈົ້າຊິອັນກ່ອນບໍ່? ເຈົ້າຊິຖ່າຍຄລິບກ່ອນບໍ່? ໂດຍ ອາດຈະຄລິບໜຶ່ງກ່ອນ ຫຼືອາດຊິໄປພຸ້ນເລີຍບໍ່? ມີແຕ່ວ່າໃຫ້ເຈົ້າຖ່າຍຄລິບກ່ອນກໍໄດ້ ໂດຍໆ ເຈົ້າຖ່າຍຄລິບແລ້ວກະພຸ້ນແຫຼະ ວ່າຊິເມືອແວະເຮືອນເຈົ້າຢູ່ໃດ ໂອ້ ຮູ້ສຶກວ່າຢາກກິນສົ້ມໝາກກອກໝາກຂາມວ່າຊັ້ນນະ ດຽວນີ້ນະ ດີແທ້ ຄາວດຽວເດີ ໂດຍໆ ຫຼືວ່າຊິວ່າເມືອກິນສົ້ມໝາກຂາມກ່ອນບໍ່? ມັນຈົ່ງຄຳໄດ້ ໄປແລ່ນໄປກ່ອນກໍໄດ້ ຮະ? ເຮົາຊິແລ່ນໄປທີຫຼັງ ແລ່ນລົດ ໂດຍ ວ່າໃຫ້ເຈົ້າຖ່າຍກ່ອນກໍໄດ້ຊັ້ນນະ ໂດຍໆ ມັນຈັ່ງອັນນັ້ນເນາະ ໂດຍ ຈະເພິ່ນໄດ້ມາແລ້ວເນາະ ດຽວຊິລົງໄປນັ້ນຢູ່ ຊາວວ່ານັ້ນກະພີ່ນ້ອງເອີຍເນາະ ເວົ້າລາວບໍ່ເພິ່ນເຮັດນີ້ນະ? ແມ່ນ ໂດຍ ເວົ້າລາວ ເອົາໃຫ້ເພິ່ນຖ່າຍຄລິບກ່ອນກໍໄດ້ເນາະ ລາວວ່າລາວໄດ້ມາແລ້ວ ລາວວ່າ ພີ່ນ້ອງເອີຍ ຖືວ່າຫຼັງໃຫຍ່ເຕີບຢູ່ເນາະ ປະມານຈັກແມັດເດ້ 6 ແມັດເດ້ 6 ຫຼືອັນ 7 ນີ້ແຫຼະປະເນາະ 7 ຄູນ 5 7 ຄູນ 5 ບໍ່ 5 ຄູນ 6 ນີ້ປະ 5 ຄູນ 6 ເອົາທາງສັ້ນ 5 ນະ ປະມານນັ້ນ 5 ຄູນ 6 ຊ່ຳບໍ່ແສນເນາະ ເນາະ 5 ຄູນ 6 ໄດ້ບໍ່ເພື່ອນ? ບໍ່ ທາງກວ້າງນີ້ 3 ແມັດນີ້ ນີ້ 6 ແມັດນີ້ ລົງຖາມບໍ່ລາວເນາະ 6 ບໍ່ ລົງຖາມບໍ່? ລົງຖາມເບິ່ງໄປ 7 ໄດ້ຂ້ອຍ 7 ເອົາໄປ 7 ເອົາ 7 ຄູນ 5 6 ຄູນ 5 5 ຄູນ 6 ໄປ ເປັນຫຍັງບໍ່ເປັນຫຍັງພີ່ນ້ອງເອີຍເນາະ ງາມຢູ່ເຮືອນເພິ່ນກະ ງາມ ຄັກກວ່ານີ້ແຫຼະເນາະ ໂອ້ ແບບວ່າເບິ່ງກໍບໍ່ລົງຮອດ ບໍ່ຮອດ ຈະບໍ່ລົງໄປຕິ ເບິ່ງ ຂ້ອຍຊິລົງ ຮະ ໂອເຄ ໂອເຄ ເບິ່ງ ໂດຍ ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະມາຮອດບ້ານບ່າວນຸ່ງ ພີ່ນ້ອງເອີຍ ແວະກິນສົ້ມໝາກຂາມຊະກ່ອນເນາະ ໂອ້ຍ ຄືງ່ວງນອນແທ້ວະ ຄືມາງ່ວງນອນແທ້ອັນນະ ພີ່ນ້ອງເອີຍ ແວະກິນໝາກຂາມປ່ຽວໆ ຊ່ວງນອນຊະກ່ອນເນາະ ໂຕ ໂອ້ ເອົາ ດຽວອັບເດດເບິ່ງຫ້ອງນ້ຳເພິ່ນກ່ອນ ໂຕ ຈະໄດ້ຫ້ອງນ້ຳໃຊ້ງານໄດ້ບໍ່? ໂດຍ ສະບາຍດີ ໂອ້ ຍັງບໍ່ທັນໄດ້ອັນໃຊ້ງານ ຍັງມຸງບໍ່ທັນແລ້ວຕິບໍ່ນຸ່ງ? ໂດຍ ກະເບື້ອງບໍ່ພໍ ອໍ ມີແຜ່ນຢູ່ທາງພຸ້ນ ທາງພຸ້ນ ຍັງປະຕູບັດນີ້ເນາະ ປະຕູເຂົານີ້ບໍ່? ໂດຍ ໂຕ ມັນແລ້ວເພິ່ນ ໄອ້ນວນກໍຊິຕໍ່ຕົວນີ້ໃຫ້ມັນແລ້ວ ໂອ້ ບໍ່ໄດ້ກະ ເຮົາຍັງບໍ່ທັນໄດ້ມີເວລາ ໂດຍ ມີແຕ່ໄປກໍໄປເນາະ ໂອ້ ກວ້າງຄັກອີ່ຫຼີເນາະ ວ່າເທົ່າກັບຫ້ອງນອນ ເນາະ. ຄັກໆໆ ໃຊ່ ໄດ້ແລ້ວບໍ່? ແມ່ນຢູ່. ຕົ້ນໃດສົ້ມສຸດບໍ່ນ້ອງ? ຕ້ອງເອົາຕົ້ນສົ້ມສຸດ. ຂ້ອຍຟາດຫາຂາມສຸກເດ້. ສຸກຢູ່ບໍ່? ເອົາ ມະຂາມຫວານເດ້ຕົວນີ້ນະ. ພຸ້ນ ຕັ້ງແຕ່ພຸ້ນ. ຫວານ ຫວານຢູ່ບໍ່? ຫວານລັບຕາບໍ່? ເຫັນບໍ່? ຕ້ອງຂຶ້ນຫາບີບ ເອົາ ແມ່ນແລ້ວ. ນີ້ ມາເອົາຕົ້ນນີ້ ແມ່ນເອົາກ່ອນ. ນ້ອງວ່າຈະອັນນີ້ບໍ່ນ້ອງ? ນ້ອງ ໂດຍ ນ້ອງຄອນແຫຼະ. ປາຫຼາຍເດ້ນີ້. ປາດຸກ. ປາດຸກພັນບໍ່? ບໍ່. ປາຂຶ້ນປີ້ງເປັນຫຍັງຊະບໍ່ລຸງ? ທຳມະດາ. ເອົາລະ ມີແຕ່ແນວຢາກນີ້ຕິ ລາວໃຫຍ່ມາຢູ່ແບບນີ້ເນາະ. ເຫັນນ້ອງກໍຢາກກິນ ເຫັນນ້ອງກໍຢາກກິນປາ ເຫັນບໍ່? ເຫັນນ້ອງກໍຢາກກິນປາ ເຫັນຕົ້ນມະຂາມກໍຢາກກິນມະຂາມບໍ່? ມະຂາມກໍຢາກກິນເລີຍ. ໂອ້ຍ ບັກຕາກໍຢາກກິນ. ມະກອກກໍມີອີກ ມະກອກພຸ້ນ. ເອົາມະຂາມພຸ້ນນະ. ມະກອກມີນ້ຳບໍ່? ມະກອກຮ້ອນເດ້. ໂຕ ເຫັນໝູນ້ອຍແລ້ວກໍຢາກໄດ້ໝູນ້ອຍເນາະ. ເນາະ. ເພິ່ນຮັບໄດ້ແລ້ວກ້ອງບໍ່ຍົກ. ອໍ ໂຕ ພີ່ນ້ອງເອີຍ ງາມເນາະ ເຮັດບໍ່ໄດ້ ງາມ. ບໍ່ລົງກໍບໍ່ລົງທີ່ນີ້ນະ. ບໍ່ມີແຖວນີ້ນະ ບໍ່ໄດ້ ບໍ່ໄດ້ມີ. ເພິ່ນກຳລັງຕຳແຈ່ວມາ ພີ່ນ້ອງເອີຍເນາະ. ໂອ້ ທາງໝໍນຸ່ງເພິ່ນຫາແນວມາຊ່ວຍໄດ້ ພີ່ນ້ອງເອີຍເນາະ. ເອົາຂອງຫາກິນຍາກ ຂອງຫາກິນຍາກ. ຢູ່ສູງໂພດ ຢາກກິນສູງໂພດ ຢູ່ຄົງມະຂາມພຸ້ນເນາະ. ໂດຍ. ໝົດຄຸກນີ້ມະຂາມຫວານແລ້ວວະ. ແຕ່ວ່າສົ້ມ ແຕ່ສົ້ມບໍ່? ຫວານແຕ່ວ່າສົ້ມ. ງ່າຍທຳຍາກເດ້ນີ້ເນາະ. ສະແດງວ່າສົ້ມຢູ່ເນາະ. ກໍເອົາໄດ້ຈັ່ງໄດ້ເນາະ. ໂດຍ. ແຕ່ກີ້ນະຫຼາຍ ຈັກຊິກິນໄດ້ຫຼາຍສ່ຳໃດແຫຼະພີ່ນ້ອງເອີຍເນາະ ແບບວ່າມັນພໍຫອມປາກຫອມຄໍນັ້ນນະ ແບບວ່າມັນແບບ ຊື່ນຕານອນບໍ່? ຊື່ນຕານອນ ຕານອນ. ນີ້ຕ້ອງມະຂາມນ້ອຍແບບຊີ້ ມະນຸ ມັນຈັ່ງແຊບ. ນ້ອຍຕົວໃຫຍ່ເລີຍເນາະ. ບໍ່ເຄີຍ ເຈົ້າຢາກລົງຄລິບ ເຈົ້າຂຶ້ນໂລດກົກນີ້ ສັນຍານແຮງບໍ່ນຸ່ງເວົ້ານະ. ບໍ່ລະ. ມະນຸກໍຕ້ອງໄດ້ແລ່ນອອກໄປຂ້າງນອກພຸ້ນແຫຼະເນາະ. ໂດຍ ແຖວເຮືອນໄອ້ສວນ. ໄປເຮືອນບໍ່ສວນໄດ້ຢູ່ ເຮືອນບໍ່ສວນ. ໂດຍ. ໃສ່ແຖວເພິ່ນນັ້ນແຫຼະ. ເດີ ກິນມະຂາມແລ້ວຊິໄປແວະຫຼິ້ນນຳເພິ່ນຢູ່ ບໍ່ສວນກະເນາະ. ໂດຍ. ເປັນແນວໃດຜູ້ນີ້ ອອກແລ້ວບໍ່ພັກເພິ່ນເນາະ? ໂອ້ ຊື້ໃຫ້ມື້ນັ້ນບໍ່? ອັບເດດຢູ່. ອອກແລ້ວບໍ່? ເອົາມະຂາມນີ້ ຊິເອົາໝາກຕານນີ້. ເອົາມະຂາມ. ໂອ້ຍ ໝາກຕານ ເອົາ ໂອ້ຍ ມັນກິນ ມັນຍາກໂພດ. ເອົາແນວກິນງ່າຍໆນີ້ ເອົາມະຂາມກໍພໍບໍ່ນຸ່ງ? ເອົາ ບ່າວສາລີເພິ່ນໃຫ້ກິນໝາກອັນຕານບາດນີ້. ຄົນຫາຍາກທັງແມ່ລາວອີກແລ້ວ ບາດນີ້ມາເລີຍຕຳແຕ່ອັນແຈ່ວບາດນີ້. ໃຄຢູ່ ຢາກກິນຕົວນີ້ເນາະ ໃຄວ່າຢາກກິນອື່ນຍາກຢູ່ເນາະ. ແບ່ງເຄິ່ງໄວ້. ຢາກກິນມະຂາມງ່າຍຢູ່ເນາະ ຢາກກິນແນວມັນຍາກແຮງເດ້ເນາະ. ຄັກອີ່ຫຼີນີ້ ງານດີ. ຄົນແບບໃຜເຜັດຫຼາຍ ເຜັດກະກວດເອົາ ກວດເອົາ. ໃຊ້ມະຂາມນະ ມາລອງດູ. ມາສວນ. ນີ້ ແບບນີ້ ແບບນີ້ ໂປະເຊເລີຍນີ້ນະ. ເອີ ເຮົາກິນມະຂາມສົ້ມບໍ່ໄດ້ ເຮົາກິນມະຂາມຫວານ. ຫວານເລີຍ. ນີ້ ມະຂາມນ້ອຍໆໄປຊິ. ມະຂາມສົ້ມເປັນມະຂາມຫວານ. ຍັງເລີຍເນາະ. ໂອ້ຍ ຢ່າຊິໄອວະ. ໝາກຂາມກາງຕ້ອງເປັນໝາກຂາມສົ້ມເນາະ. ບໍ່ໄດ້ ພໍ ພໍ ບໍ່ໄດ້ ບໍ່ຖອກມັນກໍເວົ້າຢູ່. ມາເດີພີ່ນ້ອງເດີ. ຕຳຊິມໂລດ. ເຮັດເລື່ອງ ເລື່ອງເນາະ. ສົ້ມເຊີຍເນາະ. ມາບໍ່ນຸ່ງ? ຫວານບໍ່ນຸ່ງໄອ້ກົງ? ຫວານຕາ. ບໍ່ ຫວານຕາ ຫວານແທ້ເດ້. ຫວານຕານ້ອຍ. ເອົາມະຂາມສຸກ ກິນມະຂາມສົ້ມ ເອົາມະຂາມສຸກກິນ. ຂຶ້ນດັງເລີຍ ໝາກພິກເດ້. ເປັນດັງເນາະ. ກິນທັງປາກດັງເລີຍ ຫວານທັງຕາ. ຫວານອີ່ຫຼີບໍ່? ຫວານແທ້ເດ້ ບໍ່ໄດ້ວ່າຕົວະເດ້. ຍັງອີກ. ເອີ ໝາກຂາມນະ. ແຕ່ວ່າແມ່ນອັນນັ້ນຝາດຢູ່. ແຕ່ມັນກໍແກ່ນ ໂອ້ຍ ເນາະ ຫວານເລີຍ. ມາເລື່ອງລົດເນາະ ມານຸ່ງສ້ອມລົດເບິດໄປເທົ່າໃດລະມານຸ່ງ? ຕົວລ່າສຸດນີ້ກະບໍ່ໄດ້ເສຍຫຼາຍ ເພາະວ່າສ້ອມເອງແດ່. ອໍ ໂດຍ ມີແຕ່ຊື້ຝາເບກ ຊື້ເບກ ຊື້ອັນວ່າອຸປະກອນມາໃສ່ເອງ. ໃສ່ເອງ. ເຮັດຄຸກເຂົ້າໃຫ້ເຂົ້າກັນແລ້ວບໍ່ນີ້? ດີແຕ່ວ່າເຮັດເອງເນາະ. ໂດຍ ຄັນເຄື່ອງໃນນະເຮັດບໍ່ເປັນດອກ ຄັນເຄື່ອງໃນນະຕ້ອງແລ່ນຫາຊ່າງແຫຼະ. ແຕ່ວ່າແລ້ວກໍຈັກເຄື່ອງຈັກຍັງບໍ່ໄດ້ເປັນຫຍັງແມ່ນບໍ່? ເປັນຢູ່ເທື່ອໜຶ່ງ ແຕ່ວ່າຕອນນີ້ຫັ້ນ ໃນບໍ່? ສຽງມັນດັງ ແມ່ນບໍ່? ເອີ້ນວ່າລູກສູບມັນເລີ່ມ ອໍ ລວມ ມັນຢາກລວມບໍ່? ມັນກໍແບບ ມັນຢາກລູກສູບລວມ ມັນກໍຢາກແບບວ່າມີຄວັນໜ້ອຍໜຶ່ງເນາະ. ກ່ຽວປາລ້າເຮົາເດ້ເຮີ້ຍ ນຳໃສ່ລົດເນາະ ໃສ່ເລັກໜຶ່ງແລ້ວມັນບໍ່ຢາກ ມັນຍັງບໍ່ອອກໂຕນະ. ມັນບໍ່ຈັບບໍ່? ໂດຍ ເລັກໜຶ່ງຍັງບໍ່ ໃສ່ໃໝ່ຢູ່. ປົກກະຕິເລັກໜຶ່ງນີ້ ເຈົ້າເລັກມັນບໍ່ຢາກອອກບໍ່? ໂດຍ. ລະວັງເດີງເດີເຮີ້ຍ. ໂຕງຶ່ງເລີຍຕິ. ເພີງເພີງເລີຍ. ຫຼັງກໍພຸ້ນນະ ບໍ່ນ້ອງ ຮະ ພຸ້ນແຫຼະເນາະເຮີ້ຍ ມາປາຍໄດ້ປາດນ້ອງນອນຢູ່ ງູຫາປາລາວຢູ່ເນາະ. ໄດ້ ເຈົ້າກໍເວົ້ານຳຂ້ອຍເດ້ ບາງເທື່ອພໍໄດ້ປີ້ງ. ເສຍດາຍມາຄ່ຳເນາະ ຄັນມາແຕ່ຕອນທ່ຽງນະ ຫ້ວຍ. ຂ້ອຍວ່າຊິເວົ້າຢູ່ບໍ່ ແຕ່ໄດ້ວ່າຂ້ອຍວ່າຊິເວົ້າຢູ່ ຂ້ອຍຄິດໄດ້ວ່າຕ້ອງມີຄົນເວົ້າແນ່ນອນ ເຫັນນ້ອງປາ ຂ້ອຍເລີຍບໍ່ເວົ້າ. ແຕ່ຍັງກາງຄືນບໍ່ເຫັນເດ້ ບໍ່ເຫັນປາຫຍັງ. ມັນກໍດີຄືກັນໄດ໋ ໃຄກົວ ໃຄກົວທ້ອງແຫ້ງໄດ໋ ກໍໄປ ກໍໄປກັບຂ້ອຍ ບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງ. ຄັນຫວ່ານແຫເປັນນີ້ໂອເຄຢູ່. ມາທີ່ແມ່ນມັນນຳມາໃຫ້ໜ້ອຍກົວ ປິດເອົາເລີຍ ເດ້. ຫຍັງເລີຍ ຄືສະໝັກ ບໍ່ເຫັນວ່າລາວບໍ່ກິນນະ ຄືວ່າຊິວ່ານີ້ ຮະ ເອົ້າ ເຈົ້າວ່າກິນໝາກຂາມບໍ່ໄດ້ຫວາເນາະ. ຂໍໂທດຂໍອະໄພຊັ້ນນະເນາະ ມາ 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 ກິນກັນໄວ້ ຂໍອະໄພຜູ້ທີ່ວ່າບໍ່ກິນດິບເດີ. ເອົ້າ ແຕ່ໝາກຂາມສຸກເຮົາກິນຢູ່ ໝາກຂາມດິບ ເອົາແລ້ວຮະ. ເຄີຍເວົ້າແລ້ວ ມີເຫດຜົນ ຂໍອະໄພນຳບໍ່ຢູ່ ເພື່ອບໍ່ກິນດິບກິນແດນກັນ. ສະໝັກ ສະໝັກ ເບິດ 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 ກັບຄືເຂົາ ຂຶ້ນແລ້ວ ອັນນີ້ບໍ່ບ່າວ ໂດຍ ໂອ້ ເບິ່ງບໍ່ນຸ່ງ ຂ້ອຍຊິຕ້ອນຂາມຫວານບາດໜຶ່ງ ເດີ ເດີ ໂອ້ ກິນຫຼາຍກໍມັນສຸກນະ. ເອີ ຂ້ອຍກິນໝາກສຸກຫັ້ນແຫຼະ ຕອນນັ້ນຂ້ອຍກິນນຳລາວຢູ່ຕອນນັ້ນ ອ່ອນຂໍຍອມ ພໍແລ້ວຄັບ. ເປັນຫຍັງ? ທາງນີ້ກໍຢາກກິນຫຼາຍຢູ່ ມີຫ້ອງນ້ຳຄັກໆກ່ອນ. ບໍ່ ປາເນາະ ນີ້ ປາມັນກໍລຳບາກ. ຫ້ອງນ້ຳປາຂຽວວ່າຊ່ວງນີ້ນະ. ດຽວງູງຽວກ່ຽວກະປອມ. ປານີ້ຕ້ອງຖ່າຍແຕ່ຍາມກາງຄືນເດ້ ຍາມກາງເວັນນີ້ບໍ່ໄດ້ ສ່ອງທະລຸມາເລີຍເດ້ນີ້ ເຫັນບໍ່ ໃບໄມ້ຫຼົ່ນມາເລີຍ. ເຮັດຫາບໍ່ ມັນຫົກແລ້ວເນາະ ເມື່ອເດີ ເມື່ອເດີ. ມັນບໍ່ຄ່ອຍ ມັນແບບເນາະ. ເມື່ອຕອນເມຍ ບໍ່ ນັ້ນນີ້ຕ້ອງແບບກ້ອຍແຈ່ວໜຽວໆເດີ ປາແດກໜຽວໆ ຄັນໝາກເຜັດນີ້ຍອມເລີຍ ຖອຍເລີຍ ໝາກເຜັດ. ເຮົາແຈ່ວປຽກ ແຈ່ວປຽກເຮົາເດ້ ເກືອນ້ຳຜັກນີ້ກໍມື້ກີ້ມື້ເກືອ ເນາະ ເຜື່ອເວົ້າວຽກຫັ້ນແລ້ວເດ້. ບໍ່ ເລື່ອງລົດຈັກກີ້ນີ້ເນາະ ຍັງເວົ້າໄດ້ ກໍຍັງເວົ້າໄປ ຍັງແບບນັ້ນຢູ່ເດ້ກີ້ນີ້ ເວົ້າໄປໃນໄມເລີຍເນາະ. ເອົາເລື່ອງລົດບໍ່? ວ່າເລື່ອງແປງ ເບິດເທົ່າໃດກໍ? ຄັນເວົ້າເລື່ອງຊື້ມາທຳອິດ ຊື້ມາເທົ່າໃດ 5000 ຫຼານວ່າຂີ່ໂຕນີ້ໄປກ່ອນ. ມືສອງບໍ່ລົດເຈົ້ານະ? ໂດຍ ມືສອງຫຼືມືອັນດົນໂພດ. ມືສອງຫຼືມືສາມກໍບໍ່ຮູ້ເນາະ. ຈັກມືສອງມືສາມ. ລົດເກົ່າບໍ່? ໂດຍ ລົດເກົ່າບໍ່ ເຈົ້າຊື້ນະ? ແມ່ນ. ເກົ່າເຂົາໃໝ່ເຮົາ ເກົ່າເຂົາ. ຊື້ມາແລ້ວກະຂີ່ເດືອນກວ່າກັບແປງ ເກີນລູກສູບເນາະ. ລູກສູບໄປຄວານໃໝ່ເບິດ ໄປສີເຂົ້າມື້ນັ້ນສອງສອບ ຂາໄປໄດ້ ຂາມາຂຶ້ນລົດໄຖມາແທນ. ເອົາລົດໄຖຂຶ້ນ. ແຕ່ວ່າຂຶ້ນຫາ ຊື້ໃໝ່ບໍ່ນຸ່ງ? ປາດໂທ້ ຄັນວ່າເລື່ອງຊື້ນີ້ ຂະໜາດນີ້ຍັງວ່າຈັ່ງໃດກໍຂໍຫາເງິນໄດ້ຊື້ເສື້ອມາໃສ່ກ່ອນ. ເອົາ ຊິເອົາເສື້ອກ່ອນບໍ່? ແມ່ນ ຊື້ເສື້ອໃຫ້ມັນຄືວ່າງາມໆແດ່. ຄື ໂດຍ ຢາກໄດ້ ຄືຕອນນີ້ນະ ແບບວ່າ ໄດ້ເສື້ອໄວ້ ຄິດຢູ່ບໍ່ ເສື້ອມັນຫາຍາກ ຄິດວ່າຊິຫາເງິນຊື້ລົດຈັກໃໝ່ຢູ່ບໍ່? ອໍ ຄິດຢູ່ ຄິດຢູ່ ແຕ່ວ່າກໍໃຊ້ເວລາ. ເອົາເປົ້າໝາຍຈໍ້ໆນີ້ຄືຊິເອົາເສື້ອມັນກ່ອນ. ໂດຍ ເປົ້າໝາຍຈໍ້ໆຄືເອົາເສື້ອກ່ອນ ເພາະວ່າ ແລ້ວກໍໃຫ້ມັນເບິ່ງງາມກ່ອນເນາະ ເບິ່ງງາມກວ່າ ເອົາຕົວນີ້ສູ້ໄປກ່ອນ. ໂດຍ ເຮົາຫາເງິນໄດ້ ຂະໜາດອັນນີ້ກໍຍັງຫຼັບຕາຂີ່ໄດ້ ຜູ້ສາວແນມກໍ ຄືບໍ່ເຫັນອີກວ່າ ຂີ່ກາຍຜູ້ສາວນີ້ ເຂົາບໍ່ແນມ ເຮົາກໍຫຼັບຕາ. ເຈົ້າບໍ່ແນມຂ້ອຍ ຂ້ອຍກໍບໍ່ແນມເຈົ້າຄືກັນ. ເປັນຈັ່ງໃດຄືວ່າຈັ່ງຊັ້ນນ້ອງ? ລົດມັນຫ່າງເນາະ. ໂອ້ ມີເພງຢູ່ເດ້ ກໍຈະວ່າ ໂອ້ ລົດຈັກຫ່າງ ນຳທາງສາວເບະສົບໃສ. ໂອ້ຍ ກໍບໍ່ນຸ່ງອີ່ຫຼີເນາະ ເນາະ ບໍ່ ຫ້ອງກະ ຫ້ອງໝ່ອງອື່ນໝ່ອງໄກໃຫ້ເນາະ. ເອົ້າ ແມ່ນເຈົ້າໃຜວ່າ ຖາມຄວາມຮູ້ສຶກບໍ່ນຸ່ງໄດ້ບາດນີ້ວ່າ ຜູ້ສາວເບະໃສ່ດີບໍ່ບາດນີ້? ກະ ມີບໍ່ ກໍມີ ມີຢູ່ບໍ່ ບໍ່ນຸ່ງ? ບໍ່ມີ ແຕ່ວ່າເຮົາຂີ່ລົດຜ່ານນະ. ບໍ່ໄດ້ກະ ໂດຍ ບໍ່ໄດ້ກະ ເຮົາຂີ່ລົດຜ່ານນັ້ນ ເຂົາຄືບໍ່ ເຮົາຢ້ານເອງ. ແມ່ນ ເຮົາກໍຢ້ານເອງ. ເຂົ້າໃຈ ຫວານນີ້ ແຕ່ເພິ່ນກໍບໍ່ໄດ້ວ່າເຮົາດອກເນາະ. ໂດຍ ເພິ່ນກໍບໍ່ໄດ້ວ່າດອກ. ເອົາ ມີແຕ່ວ່າ ມີແຕ່ດຸໝັ່ນຂະຫຍັນລົງຄລິບເນາະ. ໂດຍ ຢາກໄດ້ເງິນເດືອນຢູທູບເດ້ ໄດ້ກົດຢູ່ບໍ່? ກະຍັງບໍ່ທັນໄດ້ກົດ ຄິດວ່າໜ້າຈະເດືອນ 12 ນີ້ຂໍໃຫ້ມັນໄດ້ກົດ. ເພາະວ່າກະຖືວ່າສູ້ຊົນເກືອບ ຄືວ່າແຫຼະ ແຕ່ລຸ້ນອ້າຍມາເຮືອນອ້າຍສວນພຸ້ນແຫຼະ. ພິນຍັງບໍ່ໄດ້ບໍ່? ມັນເປັນພິນຂອງຊ່ອງເກົ່າ ຊ່ອງເກົ່າທີ່ຖືກປິດສ້າງລາຍໄດ້ ແຕ່ວ່າຍັງແອັດເຊັນຍັງໃຊ້ໄດ້. ແລ້ວກໍຍັງລໍແຕ່ພິນຕອນນີ້ນະ. ໂດຍ ຍັງລໍແຕ່ພິນ. ອໍ ລໍແຕ່ພິນ. ແລ້ວກໍຕັ້ງແຕ່ເຮັດຢູທູບມາຍັງບໍ່ໄດ້ກົດຈັກເທື່ອ. ຍັງເລີຍ ແບບວ່າເຮັດ ກໍບໍ່ແມ່ນໄດ້ເຮັດລົມໆແລ້ງໆ ແຕ່ວ່າກໍຄິດວ່າທັນພິນມານີ້ຄືຊິກໍພໍຫາຍໃຈທົ່ວທ້ອງຢູ່ ເພາະວ່າມັນກະວິວເຮົາມັນກະບາງ ເຮົາກະພະຍາຍາມລົງຄລິບເລື້ອຍໆເນາະ. ໂດຍ ຂຶ້ນກັບເຮົາດຸແດ່ ມັນລົງຄລິບແດ່ພີ່ນ້ອງ. ໄດ້ຄລິບບໍ່? ສະບາຍດີ. ໄປແທ້ບາດນີ້ ບ່າວນົງ ມາເຮືອນບ່າວນົງມື້ນີ້ເພິ່ນຢາກກິນຕົ້ມເນາະ. ຊວນລົງປາບໍ່? ໄປຊວນລົງປາ ຊວນລົງປາ. ໄປຊິດັງໄຟໃຫ້ ໄປ ໄປດັງໄຟໃຫ້. ອາກາດໜາວພໍບາດນີ້. ຢ່າແຫຼະ ແຊບໆ. ເວົ້າເລື່ອງຫາເງິນຢູ່ບ້ານເຮົາພີ່ນ້ອງ ມັນກະໃຊ້ເວລາເພື່ອຊິ ສົມມຸດວ່າຊິເກັບເງິນເກັບຄຳຊື້ລົດເນາະ. ໂດຍ ໃຊ້ເວລາດົນໄດ໋. ເຜື່ອໆແນ່ ແທບຈະບໍ່ມີໂອກາດໄດ້ເລີຍເນາະ. ໂດຍ ເພາະວ່າເງິນມັນແບບວ່າ ເພາະວ່າເຮົາໃຊ້ຈ່າຍຄອບຄົວກໍບໍ່ແຮງອະເນາະ. ໂດຍ ມັນເປັນ ມັນກໍສູງ ມັນໃຫຍ່ເດ້ ມັນເປັນເງິນກ້ອນເດ້. ມັນຄືວ່າເປັນພວກອັນຫຍັງເກາະ ຊື່ມັນນະ ປະມານ 20 ປາຍພັນນີ້ເນາະ. ມາເລ ມາເລນີ້ກໍຍັງອີກຊ່ຳໜຶ່ງແມ່ນບໍ່ລະ? ໂດຍ ມັນພຸ້ງຕົວຮອດອັນ 70,000 ປາຍ ເກືອບແສນນີ້ ຕົວນີ້ນີ້ ບໍ່ໂຕ ຈັກແມ່ນຈັກປີແລ້ວວ່າ ຄິ້ວຫຍຸ້ງເລີຍ. ເຮັດງານຢູ່ໄທນີ້ກໍຍັງຄິດວ່າ ໂອ້ໂຫ ເປັນປີ ເປັນປີ ປີກວ່າແຫຼະບາງຄົນ. ໂດຍ ປີໜຶ່ງອົດອອມ ຄັນບໍ່ອົດອີ່ຫຼີຫຼໍ. ແຕ່ວ່າຄືວ່າອັນນັ້ນ ເອົາສູ້ໆໄປເນາະ. ໂດຍ ພີ່ນ້ອງເອີຍ ເອົາຊະ ມີແຕ່ຖ້າວ່າຫາເງິນຫາຄຳບໍ່ໄດ້ກະແລ້ວຜູ້ ຢູ່ຫຼັງລົດຂ້ອຍຫັ້ນແລ້ວ. ໂອ້ຍ ຊິເອົາມາຂາຍໃຫ້. ໂອ້ ບໍ່ແພງ ບໍ່ແພງບໍ່? ຊິຂາຍ ຈັບກ່ອນ ຂ້ອຍກ່ອນນະ. ລ້ານໜຶ່ງໄປ ລ້ານໜຶ່ງ. ໂອ້ຍ ຈົກແລ້ວເດ້ນີ້ ເພິ່ນໃຫ້ມາເມື່ອກີ້. ຕ້ອງແບບ ດຽວເພິ່ນຊິປ່ຽນໃຈກ່ອນແດ່ເນາະ. ໂດຍ ໄປ ດຽວພາໄປເບິ່ງໄປ. ໄປໆ ໄປເບິ່ງ. ໂດຍ ໂດຍ. ເອົາອີ່ບໍ່ ບໍ່ນ້ອງ ຂາຍໃຫ້ນີ້ ຂາຍບໍ່ແພງໃດ໋. ຄັນບໍ່ແພງເອົາຢູ່ ລ້ານໜຶ່ງເອົາ. ເອົາ ຖືໄປນຳເລີຍຖົງເຈົ້ານີ້. ໂອ້ຍ ຕົວລະເງິນນັ້ນເລີຍເນາະ ເງິນລ້ານໜຶ່ງເຈົ້າ. ລ້ານໜຶ່ງເລີຍບໍ່? ລ້ານໜຶ່ງເອົາແລ້ວ. ລ້ານໜຶ່ງໄປ. ລ້ານໜຶ່ງບໍ່? ເອົາລ້ານໜຶ່ງເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະມີລົດຈັກຊິມາຂາຍໃຫ້ບ່າວນຸ່ງ ພີ່ນ້ອງເອີຍ ໃນລາຄາບໍ່ແພງ. ມາຈ່າວຂາຍໃຫ້ເພິ່ນເບິ່ງຫັ້ນນະ. ແລ້ວໄປຖາມແມ່ເຂົາຍັງບໍ່? ບໍ່ເຫັນລາວແບບວ່າ ເລື່ອງລົດອັນນັ້ນມັນແບບວ່າອັນເພແຮງ. ຫຼາຍກັນເນາະ. ມາເບິ່ງຢູ່ນີ້ບ່າວນຸ່ງ. ເບິ່ງຢູ່ນີ້ ຄັນວ່າລ້ານໜຶ່ງນີ້ ພໍຊື້ຢູ່ບໍ່ເຈົ້າວ່າ? ໂອ້ຍ ຄັນພໍຊື້ແລ້ວ. ພໍຊື້ບໍ່? ໂດຍ ພໍຊື້ແລ້ວ. ພ້ອມຈ່າຍໄດ້ບໍ່ນີ້? ພ້ອມຈ່າຍແລ້ວ ມີຢູ່ນີ້. ເງິນໃຫ້ຢູ່ເຮືອນຈຳນວນນະບໍ່? ເງິນອ້າຍເອົາໃຫ້ ຈ່າຍສົດເລີຍ. ຕິດໜີ້ໄວ້ກ່ອນບໍ່? ເອົາ ເຈົ້າຊິພໍດີເນາະ. ດຽວພໍດີເລີຍ. ລ້ານໜຶ່ງ. ພີ່ນ້ອງເອີຍ ຊິຂາຍອີ່ຫຼີບໍ່? ເວົ້າໃຫ້ດີໃຈ ຢ່າວ່າໃຫ້ດີໃຈເດ້. ຮະ? ເວົ້າດີຫຼືເວົ້າຫຼິ້ນນີ້? ເວົ້າດີໆໄດ໋. ລ້ານໜຶ່ງ ຂາຍລ້ານໜຶ່ງ. ໂອ້ຍ ວ່າໄດ້ຈົກແລ້ວເດ້. ຮະ? ຮະ ຈົກມາ. ເອົາອີ່ຫຼີບໍ່ ເຈົ້າ ເຈົ້າເອົາອີ່ຫຼີບໍ່? ເອົາອີ່ຫຼີ. ກໍເອົາອີ່ຫຼີກໍຈົກແລ້ວເນາະ. ບໍ່ມີລົດ ເຂົາຊິວ່າ ໂອ້ ຊື້ມາ ບໍ່ເຊັກບໍ່ຫຍັງກ່ອນເບິ່ງບໍ່? ເບິ່ງກ່ອນບໍ່? ເຈົ້າວ່າເງິນວ່າຊິມາເຮັດຫ້ອງນ້ຳບໍ່? ອັນ ຈົກກ່ອນບໍ່? ປະໄວ້ກ່ອນບໍ່? ໂດຍ. ນຳມາບີບໃສ່ເຮົາດອກ. ຫ້ອງນ້ຳປະໄວ້ກ່ອນ. ຫ້ອງນ້ຳປະໄວ້ກ່ອນບໍ່? ໂດຍ ເອົາໂຕອັນວ່າພາໄປກ່ອນເນາະ. ໂດຍ ໄຄໂຕນັ້ນ ຄ່ອຍສ້ອມຫ້ອງນ້ຳ. ຄັນເວົ້າຖືກກັນແລ້ວກໍຈົກມາເດີເອີຍ ຄັນວ່າຊິເອົາອີ່ຫຼີ. ບໍ່ຖາມບໍ່? ບໍ່ຖາມທາງແມ່ກ່ອນບໍ່? ຄືຊິບໍ່ໄດ້ຖາມ ເພິ່ນຄືຊິພ້ອມຢູ່ແລ້ວ. ບໍ່ໄດ້ຄິດຫຍັງບໍ່ ລ້ານໜຶ່ງນີ້? ໂດຍ. ຮະ? ບໍ່ຄິດຫຍັງຫຼາຍແຫຼະ. ແທ້ບໍ່? ຄັນເອົາແທ້ກໍເອົາມາແລ້ວເນາະ ຄວາມມີສັກສີມີຍານນຳກັນ. ໂອ້ເນາະ ຄັນ ບໍ່ເປັນຕາຈົກໃຫ້ເດ້. ເອົາຈັ່ງໃດເນາະ? ກ້າແນ່ ກ້າແນ່. ເຈົ້າໃຈບໍ່ແຫຼະ? ໃຈບໍ່ແຫຼະ? ໃຈແຫຼະຕອນນີ້. ເຈົ້າໃຈຊຸມຂ້ອຍກ້າໃຫ້ໄປ. ຈົກອີ່ຫຼີເດ້ນີ້. ເອົາ ເອົາອີ່ຫຼີໄປ. ເຈົ້າກ້າໃຫ້ຊຸມຂ້ອຍກ້າໃຫ້. ລ້ານໜຶ່ງ. ນັບເລີຍ ນັບເລີຍ. ນັບ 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 ນັບເບິ່ງກັນ. ເອົາແລ້ວ ແຖມໃຫ້ອີກ. ເອີ ມີແຖມ ມີແຖມອີກອີ່ຫຼີເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ຈ່າຍສົດງວດນີ້. ຖືວ່າ ໂດຍ ຖືວ່າຈ່າຍເລື່ອງງານໃຫ້ແມ່ນໃຫ້ໝູ່ນຸ່ງໄປເລີຍ. ໃນລາຄາລ້ານໜຶ່ງອີ່ຫຼີບໍ່ເຮີ້ຍ? ລ້ານໜຶ່ງ. ວ່າດອກ ຊື້ຮ້ານໃດເນາະ ເຂົາຊິວ່າ. ບໍ່ ອັນນີ້ມາຂາຍໃຫ້ເຈົ້າຊື້ ຂາຍຜູ້ອື່ນກໍແພງໄດ໋. ຂາຍຜູ້ອື່ນນະແພງ. ວ່າບໍ່ໄດ້. ແຕ່ວ່າເຈົ້າກໍຊິບໍ່ຖາມບໍ່ວ່າລົດໄດ້ມາແບບໃດ ຄືແຕ່ວ່າຊິກ້າຊື້ໂລດ. ໂອ້ ເນາະ. ທັນໄດ້ທັນຊື້ເດ້ເຈົ້າເດ້. ບໍ່ ລາວຢາກໄດ້ແຮງເດີ ແຕ່ວ່າລາວຢາກໄດ້ແຮງນີ້. ເລື່ອງນັ້ນຄ່ອຍຕໍ່ຜູ້ອື່ນ. ເອົາໄປ ບໍ່ໄດ້ກໍຕໍ່ ບໍ່ໄດ້ກໍບໍ່ໄດ້ ເອົາ ບໍ່ໄດ້ຄຽມລະ. ບໍ່ໄດ້ຄິດໄປວ່າເນີນໆນະ. ໂອກາດນີ້ມາເຖິງ ຂ້ອຍຄົວໄວ້ກ່ອນ. ເອົາໄວ້ກ່ອນແຫຼະ. ເອົາໄວ້ກ່ອນ. ໂອກາດມັນຫາຍາກເດ້. ໂດຍ. ເອົາ ຄັນວ່າຊິເອົາອີ່ຫຼີ ຊິຕັດ ເຊັກ ເຊັກເບິ່ງ ເຊັກເບິ່ງກ່ອນ ເອົາ ໃຫ້ລາວເບິ່ງກ່ອນ ຂຶ້ນໄປເບິ່ງກ່ອນ ກ່ອນຊິຕັດສິນໃຈຊື້ດີກວ່າເນາະ. ອັນນີ້ກໍບໍ່ຄ່ອຍຮູ້ເລື່ອງລົດປານໃດຫັ້ນນະ. ເອົາ ກໍເບິ່ງໃໝ່ໆເບິ່ງກ່ອນແລ້ວເນາະ. ມັນເປັນຈັ່ງໃດ ມັນເປັນລົດແບບໃດອັນນີ້ນະ ລົດຫຍັງອັນນີ້? ໄປເບິ່ງງົວເບິ່ງຫຍັງ ເພິ່ນກໍຍັງເບິ່ງກ່ອນ ເພິ່ນຈັ່ງຕົກລົງຊື້ເນາະ. ບໍ່ ທາງລາວຄືຊິຢາກໄດ້ແຮງຢູ່ ຕາມເບິ່ງເດ້ ແບບບໍ່ໄດ້ຄິດຫຍັງເລີຍ. ບອກວ່າລ້ານໜຶ່ງ ຢາກໄດ້ເລີຍທາງນີ້ບໍ່? ໂອ້ ໃໝ່ເບິດທຸກຢ່າງເລີຍຕົວນີ້. ຮະ? ຂອງແທ້ໂລດໄດ໋. ໃໝ່ບໍ່ ໝໍໜຸ່ມ? ໂດຍ ບໍ່ແມ່ນມືສອງມືຫຍັງບໍ່? ເອົາລົງ ເອົາລົງ. ບໍ່ແມ່ນແລ້ວແບບນີ້. ຮະ? ເອົາລົງມາເບິ່ງ ລົງກ່ອນກໍໄດ້. ເອົາລະ ຕົກລົງເອົາແລ້ວບໍ່? ລົດນີ້ຄືບໍ່ເຄີຍຜ່ານຢຽບດິນມາກ່ອນເລີຍນີ້. ບໍ່ໄດ້ເຄີຍຢຽບອັນວ່າອັນນັ້ນມາເລີຍແມ່ນບໍ່? ໂດຍ. ທາງດິນດອກດິນແດງເນາະ. ຄືຊິຍັງເລີຍນີ້. ຂຶ້ນມານີ້ ລົດນີ້ຂຶ້ນມາຄືຊິມາຢູ່ພີ້ເລີຍ. ຊິເອົາຢູ່ບໍ່ແຫຼະ? ເອົາ ເອົາ. ນີ້ຖາມທາງອັນນີ້ວ່າ ເອື້ອຍເອົາບໍ່ເອື້ອຍ? ໂອ້ຍ ລ້ານໜຶ່ງ ເອົາແລ້ວ ໂອ້ຍ ລ້ານໜຶ່ງເລີຍ. ດີ ເອົາຢູ່ບໍ່? ເອົາມາ ເອົາລົດມາຂາຍບໍ່ນຸ່ງ ລ້ານໜຶ່ງ. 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 ພໍເອົາຢູ່ບໍ່? ພໍເອົາຢູ່ບໍ່? ພໍເອົາແລ້ວ. ບໍ່ໄດ້ແພງເລີຍເນາະ. ບໍ່ໄດ້ມີແຕ່ບໍ່? ບໍ່ໄດ້ມີແຕ່ ບໍ່ໄດ້ຖາມຫຍັງເພິ່ນບໍ່ວ່າເອົາລົດມາບໍ່ໄດ້ ບໍ່ໄດ້ລັກມາຊັ້ນຊີ້ບໍ່? ບໍ່ໄດ້ຖາມບໍ່? ບໍ່ໄດ້ລັກມາບໍ່ນີ້ລົດ. ຄືວ່າລັກມາກໍແມ່ນເຂົາເຈົ້າໄປແລ້ວນະ ເອົາເງິນໄປແລ້ວ. ງາມໆ ໂອ້ຍ ເບິ່ງຢູ່ຫາ ງາມບໍ່? ດີໃຈແບບນີ້ຈ້າ. ເອື້ອຍກໍດີໃຈຄືກັນ. ເອົາ ຄັນຊິເອົາອີ່ດອກກໍມາໄດ້ບໍ່ນຸ່ງເອີຍ ຢ່າເວົ້າຫຼາຍເລື່ອງຕໍ່ຫຼາຍລາວເດີ ຂ້ອຍຢ້ານມັນຄ່ຳເດ້. ເພິ່ນຊິໃຫ້ຈ່າຍເດ້ ຈ່າຍ ລ້ານໜຶ່ງນີ້. ເອກະສົງເອກະສານກໍມີໃນລົດພຸ້ນ. ລອງນັບເບິ່ງດູ. ໂດຍ ໂດຍ. ລອງນັບເບິ່ງ. ເອົາດີດອກ ເອົາອີ່ຫຼີຕອນນີ້. ຖາມຕໍ່ພໍ່ແມ່ບໍ່? ບໍ່ຖາມເບິ່ງກ່ອນ. ເພິ່ນກໍບໍ່ມີລົດຄືກັນ ເອົາໄປກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ ຄົບ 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 ຄົບ. ຈຳນວນ 1 ລ້ານເນາະ. ຈ່າຍເງິນຈ່າຍຄຳ ນັບເງິນນັບຫຍັງແລ້ວກໍເອົາລົງໄດ້ຊະມາ. ເອົາລົງໃຫ້ລາວກ່ອນ ຢ້ານມັນຄ່ຳນະ. ຮະ? ຄັນໜ້ອຍກໍບໍ່ໄດ້ແລ້ວຊັ້ນ. ຫຼາຍກວ່ານີ້ກໍຢ້ານລາວນີ້ແລ້ວເນາະ. ບໍ່ ຂ້ອຍບໍ່ຢາກຂາຍແພງນະ ຂາຍຊ່ຳນີ້ພໍແບ່ງປັນໃຫ້ໝູ່ນ້ອງພໍໄດ້ຂີ່ນະ. ຫຼາຍກວ່ານີ້ກໍບໍ່ມີ. ເອົາເງິນເລີຍເດ້. ເອົາເງິນເລີຍເດ້ ໃສ່ຖົງໄດ້ບັດນີ້ເດ້. ຖົງກ່ອນ. ເປັນຂອງເຈົ້າເລີຍເດ້ ບໍ່ເລີຍ ຈ່າຍເງິນເລີຍເດ້. ໂອ້ຍ ແມ່ນບໍ່? ໂອ້ຍ ແຕ່ກ່ອນໂລດໄປໃສກໍລຳບາກ. ບໍ່ ເພິ່ນກໍມັດດີຄັກອີກເນາະ. ແປງຊິກ່ອນ ຈົນຕາຕາເວັນ 10 ໂມງ 7 ໂມງຈັ່ງໄປ. ໂດຍ. ໂອ້ຍ ວ່າລຳບາກນຳເດ້. ໃຊ່ ຂາຍລົດໃນລາຄາ 1 ລ້ານເນາະເຮີ້ຍ. ເອົາລົງມາແລ້ວກ່ອນ ເອົາລົງມາແລ້ວ ລາວຂີ່ລາວຫຍັງເບິ່ງກ່ອນ. ເບິ່ງ ປົດກຸນແຈກ່ອນໄດ້ບັດນີ້ໄດ໋ ປົດກຸນແຈກ່ອນເດ້ນີ້. ໂອ້ ກຸນແຈເວົ້າຫູ. ເອົາໜ່ວຍໃດບໍ່? ອໍ ເອົາໜ່ວຍໃດ? ເອົາໜ່ວຍໃດ? ເອົານີ້ກ່ອນ ມື້ນີ້ຂັບບໍ່ເປັນ. ຄັນດຽວມັນຢູ່ໃສເນາະ? ໂດຍ. ໂອ້ຍ ເພິ່ນມັກຄັກກະດີ. ໂອ້ ຊັ້ນເວລາຂັບມາຕຶງໆໆ ບໍ່ນັ້ນເນາະ. ຂັບໄປໄດ້ບໍ່? ໄດ້ພີ່ນ້ອງເນາະ ບໍ່ໄດ້ເວົ້າຫຼາຍໆ ໄດ້ພີ່ນ້ອງເນາະ. ໝໍລຸງເນາະ ເອົາເທົ່ານີ້ກໍຂາຍແລ້ວໄດ້ເທົ່ານີ້ກະ. ລູກຊາຍຊື້ລົດນີ້ດີໃຈຢູ່ບໍ່ນີ້? ເອົາຢູ່ບໍ່ນີ້? ເອົາເບິ່ງດູ ເບິ່ງດູ ຂາຍບໍ່ແພງ ຂາຍບໍ່ແພງເລີຍ ລ້ານໜຶ່ງ. ເອົາເບິ່ງດູຫາ ລ້ານດຽວໜຶ່ງໄດ້ເອົາບໍ່? ລ້ານດຽວເພິ່ນຂາຍໃຫ້ນີ້. ເຮົາຈະຊື້ຮ້ານບໍ່ໄດ້ເດ້ເນາະ. ໂອ້ຍ ບໍ່ໄດ້ເດ້. ມາເບິ່ງດູບາດນີ້. ປາໂຕ ມາ ມາ. ເອີຍ ຈັບນີ້ເດີ. ຈັບອາມມັນ. ໂອເຄ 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 ເດີ ເດີ ເດີ. ອຶບ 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 ຄ່ອຍໆ ຄ່ອຍໆ ລົງມາກ່ອນ ເອົາລົງ ເອົາລົງ ລົງເລີຍ. ເອີ ເອົາຕີນລົງ ວາງ ວາງ ວາງ. ເອີ ລົງ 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 ຫຼັງລົງ. ໂອເຄ ມາ ເອົານຸ່ງເຮົາ. ໂອ້ ໂຕ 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 ໂຕ. ໂອ້ ໂຕ ແໜ້ນກະຊັບແທ້ນີ້. ດຽວເບິ່ງກ່ອນ. ອຶບ. ບໍ່ເຄີຍເຫັນຈັກເທື່ອລົດ ບໍ່ເຄີຍໄດ້ຈັກເທື່ອລົດແບບນີ້ເນາະ. ໂອ້ ບໍ່ເຄີຍໄດ້ບໍ່ແບບນີ້ນະ? ວັນຫຍັງເດ້ມື້ນີ້ເນາະ? ຮະ ວັນອາທິດເລີຍ. ອາທິດເດີ. ເອີ ຂຶ້ນ 9 ຄ່ຳຫຼື 10 ຄ່ຳເລີຍເຮີ້ຍ. ເກົ້າ ເບິ່ງຢູ່ຫະ 9 ຄ່ຳເນາະ. ໂອ້ ມື້ງາມເລີຍໄດ໋. ງາມເລີຍມື້ນີ້ເນາະ. ງາມ. ຕິດເບິ່ງກ່ອນເນາະ. ໂຢ ໂອ້ ໃສ ເຄື່ອນເດ້. ເອີ ມັນເຄື່ອນເນາະ ເຄື່ອນທີ່ເດ້. ເພາະວ່າມັນກວຍມາຢູ່ທາງ. ເອົາ ລອງຂັບເບິ່ງບໍ່? ອໍ ຂັບເບິ່ງ ຂັບເບິ່ງ. ຕອນນີ້ຍັງແບບວ່າ ເປັນລິຂະສິດ. ຕອນນີ້ຍັງແບບວ່າ ໃຫ້ເພິ່ນແບບວ່ານັ້ນເບິ່ງກ່ອນເນາະ. ເດີ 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 ເຊັກເບິ່ງກ່ອນ. ເອົາ ລອງເບິ່ງດູ. ເອົາອອກກ່ອນເດີ. ຫ້ວຍ ຂັບເປັນຢູ່ບໍ່ ລົດໃໝ່ນີ້? ເຄີຍແຕ່ຂີ່ລົດຫ່າງໆ. ເອີ ເຄີຍຂີ່ແຕ່ລົດຫ່າງໆຕິ. ແລ້ວຂາຄ້ຳ ຂາຄ້ຳ. ເອີ ເອີ ລືມໄປເບິດແລ້ວຕອນນີ້. ເຈົ້າວ່າຊິຍົກລໍ້ແລ້ວບໍ່ຈັກອັນນີ້ ຈະລົງບິດຫູແຮງໄງເດ້. ໂອ້ ລົງຢູ່ ລົງ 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 ລົງ. ໂຢ ເຈົ້າໄດ້ເຈີມເດ້ເນາະ. ເອີ ເອີ ຢູ່ ປໍ ເອົາເລີຍ ຍັງ ເອົາເລີຍ ຄືກັບປ້າພຸ້ນຫັ້ນລະ. ເອີ ໂອ້ ປໍ ຕື່ນເຕັ້ນແທ້ເນາະ. ອີກ ມັນກໍ ເຂົາມັນກໍຢາກສັ່ນໆໜ້ອຍໜຶ່ງເນາະ. ໂຕ ມາ ມາ ມາພີ້ເລີຍ ມາພີ້ເລີຍນີ້. ໂຢ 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 ໂຢ. ໂອ້ ເບກ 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 ເບກ. ພີ່ນ້ອງເອີຍເນາະ. ເປັນໄດບໍ່ນຸ່ງ? ຕິດດິນດີ. ຈູບຄັກຂະໜາດບໍ່? ໂດຍ. ເອີ ຈົນຄວບຄຸມບໍ່ຢາກໄດ້ເລີຍ. ເອີ ມາ ມີແຕ່ເຮົາໄປເອົາເອກະສານກັບນັ້ນກ່ອນໄດ້ເນາະ. ມອບໃຫ້ເພິ່ນກ່ອນເດີ ເດີ ອັນນັ້ນກ່ອນ ຫ້ອຍເນາະ. ເປັນໄດບໍ່ນຸ່ງ? ຊິນອນຫຼັບຢູ່ບໍ່ເດ້ມື້ແລງ? ເຄີຍຄິດຢູ່ບໍ່ວ່າຊິມີມາຂາຍລົດໃຫ້ລາຄາ 1 ລ້ານ? ບໍ່ເຄີຍ. ເຄີຍຄິດ. ໂດຍ. ນີ້ຂອງແຖມອີກໄດ໋. ລາຄານີ້ຫາຍາກເດ້ພີ່ນ້ອງເນາະ 1 ລ້ານ. ຈ່າຍສົດເລີຍເດ້. ໂອ້ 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 ປົກກະຕິມີແຕ່ດາວເດ້. ເປັນໝູ ໂອ້ຍເນາະ. ໂດຍ. ຢາກຫັ້ນເລີຍ. ທີ່ ໃນຮ້ານເນາະ ຖ້າໄປຊື້ໃນຮ້ານນີ້ 14 15 ລ້ານ. ຖ້າເກີດວ່າມາເລແບບຫຍັງເພິ່ນອອກແບບລົດໄຖນະ 17 ເນາະ ປະມານນັ້ນແຫຼະ. ໂດຍ. ມີຂອງແຖມອີກໄດ໋. ບໍ່ໄດ້ນັ້ນໃດ໋ ມີຂອງແຖມອີກໄດ໋. ໂອ້ຍ ມີຂອງແຖມພ້ອມອີກ. ເອີ ລ້ານ ຫາໃຊ້ໄດ້ເນາະ ຊື້ລົດລ້ານໜຶ່ງ. ຮະ ຮະ ນີ້ ພາບມັນໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ ນັ້ນບໍ່? ງາມເລີຍເນາະ. ໂທ້ ເອົາ ໃຫ້ບ່າວນຸ່ງເພິ່ນເຊັກເບິ່ງເອກະສານຊະກ່ອນ. ໂດຍ. ເຊັກເບິ່ງຢູ່ບ່າວນຸ່ງ ເຊັກເບິ່ງກ່ອນຢູ່ເອກະສານ. ອັນນີ້ບໍ່ເຄີຍຊື້ຂາຍລົດຈັກເທື່ອ. ເອົ້າ ບໍ່ຮູ້ວ່າຊິເຊັກຈັ່ງໃດ. ມັນຕ້ອງເບິ່ງເດ້ວ່າ ເອີ ເອີ ລົດມາຈາກໃສ. ໂອ້ ທີ່ໄປທີ່ມາເນາະ. ເອີ. ໂອ້ ຈັ່ງຊິໄດ້ຮູ້ໄດ້ວ່າລົດນີ້ບໍ່ໄດ້ແມ່ນວ່າ ໂດຍ ໄປລັກໄປຂະໂມຍມາເນາະ. ເອີ ເວົ້າ ບາງທີເຮົາໄປຊື້ຕໍ່ເປັນໂທດເດ້ເນາະ. ວ່າ ຮະ ອ່ານເບິ່ງຢູ່ຊື່ນະ. ບໍ່ໄດ້ຍິນສຽງອ່ະ. ຊື່ນີ້ບໍ່? ໂດຍ. ຊື່ລູກຄ້າທ່ານທ້າວແສນ. ອ້າວ ຄືບໍ່ຊື່? ກໍແມ່ນແຕ່ຊື່ຂ້ອຍເນາະ ລົດຂ້ອຍເອົາມາໝົດແລ້ວ. ວັນນີ້ຂ້ອຍກໍເຮັດໃບນີ້ໃຫ້ເຈົ້າບັດນີ້. ໂອ້ ໂດຍບ້ານໂຄກເນາະ. ເມືອງອາດສະພອນ. ເຮີ້ຍ ແມ່ນບໍ່? ອຸທຸມພອນ ອຸທຸມພອນ. ໂອ້ ໜ້າລົງຫຼັງເລີຍ ຕື່ນເຕັ້ນແລ້ວ. ສະຫວັນນະເຂດເນາະ. ເບິ່ງຢູ່ ອັນນີ້ມູນຄ່າຊື້ມາອັນນີ້. ປາດໂທ້ ມູນລະຄ່າ ແມ່ນຕົວນີ້ຫຼືຕົວນີ້? ເບິດທັງສອງເລີຍ. ໂອ້ ບາດກັບກີບເດ້. ອັນນີ້ເງິນກີບເນາະ. ເງິນກີບ ໂດຍ. ໂອ້ 100 ແມ່ນບໍ່? ຮະ? 10 ຄື 14 ລ້ານ. ໂອ້ 14 ລ້ານ. ເພິ່ນໃສ່ຕົວຜິດອັນນີ້ນະ. ອໍ ແມ່ນໆ ມັນໃສ່ເລກສູນຜິດ 140 ລ້ານ 140 ລ້ານ. ເຮົາກໍຕົກໃຈ ເຮົາຕົກ 140 ລ້ານ. ໂອ້ ເພິ່ນຂຽນຜິດເດ້ນີ້. ໂອ້ ວ່າແຕ່ເພິ່ນມາກົດໃສ່ເດ້ນີ້ເດ້. ໂດຍໆໆ ຕົວນີ້ຖືກຕົວນີ້. ມູນລະຄ່າທັງເບິດ 14 ລ້ານ ແມ່ນ ກີບ 14 ລ້ານ ພີ່ນ້ອງເອີຍເນາະ. ຂ້ອຍຊື້ມາ 14 ລ້ານ ຂ້ອຍມາຂາຍເຈົ້າລ້ານໜຶ່ງ. ປ້າ ບໍ່ມີແລ້ວໃນໂລກນີ້. ໄປ 13 ລ້ານເນາະເຮີ້ຍ. ພໍ່ຄ້າທີ່ດີທີ່ສຸດ. ຂາຍກຳໄລ. ເປັນຈັ່ງໃດ ດີໃຈບໍ່? ດີໃຈ. ມື້ແລງນີ້ຢ້ານນອນບໍ່ຫຼັບ. ເອົາ ດຽວຊິບອກໃຫ້ດີໃຈກວ່ານີ້ອີກຊະເນາະ. ພີ່ນ້ອງເອີຍເນາະ. ເອົາ ເກັບກ່ອນ. ຄືນບັດນີ້. ເອົ້າ ຄືນ. ບໍ່ເອົາເງິນນີ້ ບໍ່ເອົາອີກ. ອັນນີ້ກໍຊິບໍ່ເອົາເດ້ ຂາຍໃຫ້ແລ້ວ. ບໍ່ ໃຫ້ຊື່ໆ. ໂອ້ ຄືນໃຫ້ອີກ. ຊິຮັບກໍເກງໃຈເດ້. ເອົາ ຄືວ່າຕົກລົງຊື້ຂາຍກັນແລ້ວ. ເອົາ ຂອບອົກຂອບໃຈຫຼາຍໆ. ຄືເກົ່າ. ເອົາ ພີ່ນ້ອງເອີຍເນາະ ສິ່ງທີ່ເຮົາເຮັດມື້ກີ້ນີ້ກະຖືວ່າໃຫ້ຫຍັງກໍບໍ່ເອີ້ນນະ ໃຫ້ມີສີສັນ ສີສັນ. ບໍ່ໄດ້ວ່ານັ້ນເດີພີ່ນ້ອງເອີຍເນາະ ແບບວ່າທີ່ຈິງແລ້ວນີ້ລົດໂຕນີ້ເນາະ ທາງຜູ້ໃຫຍ່ເພິ່ນໃຫ້ຊື້ມາໃຫ້ບ່າວນົງເນາະ ເປັນຂອງຂວັນປີໃໝ່ ໂດຍ ໃຫ້ທາງບ່າວນົງພີ່ນ້ອງເອີຍເນາະ. ກະເງິນທາງແມ່ເພັດເດີ. ໂດຍ ພີ່ນ້ອງເອີຍ ລົດຄັນນີ້ຖືວ່າເປັນຂອງທາງບ່າວນົງແລ້ວບາດນີ້ເນາະ ມາສົ່ງມອບໃຫ້ເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຄືກີ້ນີ້ນະ ເຮົາກະລອງເບິ່ງຊື່ໆ ພີ່ນ້ອງເອີຍເນາະ ລອງເບິ່ງບ່າວນົງລາວຊິວ່າຈັ່ງໃດນະ. ເຮັດຫຍອກຊື່ໆເດີບ່າວນົງເດີ. ໂດຍ ເອົາ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະ. ພີ່ນ້ອງເອີຍ ຜິດພາດຈັ່ງໃດກະເນາະ. ມາສະເຫຼີຍແລ້ວກໍຖາມເບິ່ງຄວາມຮູ້ສຶກແລ້ວລະບາດນີ້. ສະເຫຼີຍແລ້ວພີ່ນ້ອງເອີຍເນາະ. ເຈົ້າຄິດວ່າໃຫ້ແກ່ມາແຕ່ຜູ້ ເຈົ້າຄິດວ່າໃດ? ເຫັນຕັ້ງແຕ່ຢູ່ເຮືອນສາວນວນເນາະ ຈົນຮອດໜ້າເຮືອນເຈົ້າຂອງ. ຍັງບໍ່ຮູ້ ເອີ ບໍ່ໄດ້ຮູ້ໃດ ບໍ່ໄດ້ຮູ້ ເພາະວ່າ ຄິດວ່າເປັນຂອງໃຜ? ຄິດວ່າ ບໍ່ໄດ້ຄິດວ່າຄົນແຖວນີ້ດອກ. ຄິດວ່າໜ້າຈະຊື້ໄວ້ ແລ້ວກໍຄ່ອຍເອົາກັບໄປທາງບ້ານອ້າຍ. ອໍ ແບບວ່າຊື້ໃສ່ລົດໄວ້. ແມ່ນ ຊື້ໃສ່ລົດໄວ້ ແລ້ວກໍຊິເອົາໄປມອບໃຫ້ບຸກຄົນຄົນນັ້ນເນາະ. ໂດຍ ພີ່ນ້ອງເອີຍ ບໍ່ໄດ້ຄິດວ່າເຈົ້າຂອງຊິມາຊື້ມາໃຫ້ເຈົ້າຂອງເນາະ. ໂດຍ ເພາະວ່າເຫັນໃນລົດກໍ ເຮົາກໍບໍ່ໄດ້ເອະໃຈເລື່ອງນີ້ຢູ່ແລ້ວ ມີແຕ່ວ່າເຮັດວຽກຊື່ໆນະ. ໂດຍ ເຮັດວຽກໄປເລື້ອຍໆ. ໂດຍ ເອົາ ຖືວ່າເປັນຂອງຂວັນປີໃໝ່ພີ່ນ້ອງເອີຍເນາະ ຊິ້ນໃຫຍ່ເລີຍເນາະ. ຖືວ່າ ໂອ້ ໄດ້ຮັບໂຊກໃຫຍ່ເລີຍເນາະ. ໂຊກໃຫຍ່ ປີໃໝ່ເລີຍ. ຄັ້ງແລກແລ້ວເນາະ. ອໍ ມື້ຄືນນີ້ ຄັ້ງແລກເລີຍ. ຄັ້ງແລກເລີຍ. ໂດຍ ມື້ຄືນນີ້ມີຄວາມຝັນ. ບໍ່ມີເລີຍ ແມ່ນ ບໍ່ຄິດບໍ່ຝັນເລີຍ ມີແຕ່ວ່າ ມາຢູ່ພີ້ເດີເວີຍ. ໂອ້ ໂອ້ ເປີດເບາະເບິ່ງດູ ຊິໃຫ້ເບິ່ງເລກ ເລກຖັງເນາະ. ເລກຖັງເລກຄານ ໃໝ່ໆເດ້ພີ່ນ້ອງ ເບິ່ງແນ່ເນາະ ຍັງແບບ ຍັງບໍ່ໄດ້ແກະຫຍັງເລີຍ. ຫາກະຕົກຕຸ້ຍມື້ນີ້ ເຄີຍມີລົດແບບນີ້ຈັກເທື່ອ. ນີ້ເດ້ 72 69 90 90 690 90 ຊື້ເດີ ເດີ ຜູ້ໃດຢາກວັດດວງ ເນາະ ເນາະ ດວງດີ 72 ເດ້ຈ້ະ. ເລກໝາ ຈົດໄວ້ນະ ເລກງູ. ໂອ້ ຂີ່ລົດຜ່ານມາເມື່ອກີ້ນີ້ ໂຕນີ້ເລີຍ. ແມ່ນ ກັນກັບລົດຂ້ອຍໄດ້ເດ້ ເລກງູ. ບໍ່ ເນາະ. ເອົາ ພີ່ນ້ອງເອີຍ ດຽວອັນນັ້ນກ່ອນ ບ່າວສາລີ ຖ່າຍແຄປຮູບໄປແດ່. ໂດຍ ພໍເຫັນໜ້າປົກນີ້ແລ້ວ. ເອົາ ພີ່ນ້ອງເດີເນາະ ເພື່ອຄວາມບັນເທີງເດີ ມື້ກີ້ນີ້ເນາະ ເຮົາລອງຕັ້ງບ່າວນົງເພິ່ນຊື່ໆດອກພີ່ນ້ອງ ວ່າເພິ່ນຊິຈັ່ງໃດຫັ້ນນະ. ຖ້າຊິວ່າມອບໃຫ້ທຳມະດາມັນກະນັ້ນຢູ່ ແຕ່ວ່າເຮົາຢາກໃຫ້ມັນແບບມ່ວນ ມ່ວນຊື່ນແດ່ໜ້ອຍໜຶ່ງຫັ້ນນະ. ໂດຍ ໃຊ້ກຸນແຈເຈົ້າ ເຈົ້າເບິ່ງຢູ່ ໃຊ້ກຸນແຈເດ້. ເອົາ ເຈົ້າຈັບເອກະສານ ຖືວ່າໂຊກລົ້ນເນາະ. ແລ້ວກຸນແຈນ້ອຍ ເຮົາຈັບກຸນແຈໃຫຍ່ເນາະ ຕອນເຊົ້ານີ້ເນາະ. ໜຶ່ງ ສອງ ສາມ. ເຫັນບໍ່ ເຫັນບໍ່? ໂອເຄ ໂອເຄ. ໂດຍ. ເອົາ ພີ່ນ້ອງເອີຍເນາະ ຖືວ່າ ມີແຕ່ບອກແລ້ວບັດເນາະ ມາຮອດມາເຖິງທາງບ່າວນຸ່ງເປັນທີ່ຮຽບຮ້ອຍເນາະ. ຖືວ່າເປັນຜູ້ໂຊກດີເນາະ ໄດ້ຮັບຂອງຂວັນຊິ້ນໃຫຍ່ໃນປີໃໝ່ເລີຍເນາະ. ເປີດປີໃໝ່ກໍແບບເປີດນັ້ນເລີຍເນາະ ຕ້ອນຮັບແບບຂອງຂວັນຊິ້ນໃຫຍ່ເລີຍ. ຮັບໂຊກໃຫຍ່ເລີຍເນາະ. ດີໃຈນຳເດີບ່າວນຸ່ງເດີ. ໂດຍ ໂດຍ ໂດຍ. ລົດນີ້ກໍເປັນລົດອັນມາເລ. ໂອ້. ລົດມາເລພີ່ນ້ອງເອີຍເນາະ ບໍ່ແມ່ນລົດອັນຮອນດ້ານີ້ ແຕ່ວ່າເສື້ອນີ້ເພິ່ນໃຫ້ຮອນດ້ານີ້. ໂດຍ. ເສື້ອນີ້ເພິ່ນໃຫ້ຮອນດ້ານັ້ນເດ້ເນາະ ແມ່ນບໍ່? ແມ່ນ ຮອນດ້າ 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 ເສື້ອຮອນດ້າ. ນີ້ ມັນຊິແຕກຕ່າງກັບຕົວນີ້ນີ້ ນີ້ ຖືວ່າ ໂອ້ ໃຊ້ດີ. ພີ່ນ້ອງເອີຍ ແຕ່ວ່າຮັກສາໄດ້ແຫຼະ ເອົາຮັກສາຄືວ່າແຫຼະ. 14 ລ້ານຖ້ວນພີ່ນ້ອງເອີຍເນາະ ຕອນເຮົາໄປຖາມມື້ນັ້ນນະ 14 ລ້ານກັບ 5 ແສນ ແລ້ວວັນນີ້ເພິ່ນລົດໃຫ້ຍັງເຫຼືອ 14 ລ້ານ ແຕ່ວ່າແບບເວັບໄອນະ 17 ລ້ານ ຕົວນັ້ນນະ. ໂດຍ ຕົວນີ້ 14 ລ້ານ ກໍເປັນເງິນບາດກໍເທົ່າໃດກໍເພິ່ນວ່ານະ 20,000 ປາຍເນາະ. ແມ່ນ 21,000 ບໍ່? 21,000 22,000 ນີ້ແຫຼະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ກະເປັນຈັ່ງໃດບ່າວນຸ່ງ? ດີອົກດີໃຈແຮງ. ອຶ້ງເລີຍແມ່ນບໍ່? ບໍ່ຄິດບໍ່ຝັນເດ້. ບໍ່ຄິດບໍ່ຝັນເລີຍ. ແມ່ນ. ຄັນຫາເງິນດ້ວຍຕົນເອງນີ້ກະ ລອງຍິກເບິ່ງເຈົ້າຂອງຢູ່ຫາ ບໍ່ໄດ້ວ່າຝັນບໍ່? ບໍ່ໄດ້ວ່າເຈົ້າຂອງຝັນບໍ່ນີ້? ໂອ້ ເຈັບຢູ່. ເຈັບຢູ່ ເຈັບຢູ່ວ່າຊັ້ນເນາະ. ກໍຖືວ່າບໍ່ໄດ້ຄວາມຝັນເນາະ. ແຕ່ວ່າບໍ່ຝັນແລ້ວ. ຄວາມຈິງອີ່ຫຼີ. ເອົາ ທາງແມ່ເພິ່ນກໍຢາກໃຫ້ ໂດຍ ເປັນຂອງຂວັນເນາະ. ໂດຍ. ທາງບ່າວນຸ່ງ ເພາະວ່າເຫັນລົດເກົ່າກໍສ້ອມຢູ່ຕະຫຼອດວ່າຊັ້ນຊະເນາະ ມັນກໍຖືວ່າຊຸດໂຊມມາຫຼາຍພໍສົມຄວນເນາະ. ວັນນີ້ເພິ່ນກໍເລີຍຢາກໃຫ້ເປັນຂອງຂວັນທາງບ່າວນຸ່ງ ພີ່ນ້ອງເອີຍ ພໍໄດ້ໄປວຽກໄປງານສະດວກສະບາຍເນາະ. ໄປມາທາງໃດກະ ລາວໄປນັ້ນ ມາຄ່ຳບໍ່ມີຕາເນາະ. ນີ້ເລີ່ມແຕ່ວ່າ 10 ໂມງ 11 ໂມງ. ອັນນີ້ນະ ມີແຕ່ເດີບ່າວນຸ່ງ ວ່າຈະ ໂດຍ ຊິບອກ ຫຼັງຈາກນັ້ນແລ້ວກະເຈົ້າຖືສຳມະໂນຄົວໄປ ເຈົ້າຮູ້ຈັກບໍ່ຫັ້ນ ລຶກມໍເຕີເຊໂນ? ຢູ່ເຊໂນ. ຢູ່ເຊໂນເດີ ວ່າຈະຊື້ຢູ່ເຊໂນ. ໂດຍ. ລຶກ ຮ້ານຮອນດ້າ ລຶກມໍເຕີ. ໂດຍ. ແລ້ວເຮົາເຂົ້າໄປແລ້ວເອົາເອກະສານຕົວນີ້ໄປໃຫ້ເພິ່ນ ແລະເຈົ້າກໍຖືສຳມະໂນຄົວເຈົ້າໄປນຳ ແລະໃສ່ຊື່ໃຫ້ຫຍັງຂອງເຈົ້າ. ໂດຍ. ແລ້ວເພິ່ນຊິກອກເອກະສານໃຫ້ໃໝ່ ຫັ້ນນະ. ໂດຍ ໂດຍ ໂດຍ. ຄືຕົວນີ້ເພາະວ່າມັນເປັນໃບຊື້ຂາຍຊື່. ໂດຍ. ເຮັດໃບຊື້ຂາຍ ວ່າບ່າວແສນເປັນຄົນໄປຊື້ເດ້ ເຮົາຍັງບໍ່ໄດ້ມີອັນ ແບບວ່າສຳມະໂນຫັ້ນນະ. ໂດຍ. ແລ້ວກໍເພິ່ນເຮັດໜັງສືໃຫ້ເລີຍ. ແມ່ນ. ໂດຍ. ມີແຕ່ເຮົາໄປຂຶ້ນປ້າຍບັດນີ້ນະ ເອົາສຳມະໂນຄົວເຈົ້າໄປ ແລ້ວກະກັບໃບຕົວນີ້. ໂດຍ. ແລ້ວເພິ່ນກໍຊິເຮັດເປັນຊື່ເປັນຫຍັງເຈົ້າເລີຍ ບ້ານເມືອງຂອງເຮົາເອງເລີຍ. ໂດຍ ໂດຍ. ຫັ້ນນະເດີ ພີ່ນ້ອງເອີຍ ເພິ່ນແຫຼະລອງລົດໃໝ່ແລ້ວໄປກະລອງເບິ່ງເນາະ. ກໍຊິໃຫ້ຫຼານພາໄປ ໄປໄກບໍ່ກ້າ. ໂດຍ. ຍັງບໍ່ເຄີຍໄປໄກປານນັ້ນບໍ່? ໂດຍ ຍັງບໍ່ເຄີຍໄປໄກ. ຊິໃຫ້ລູກເອື້ອຍນີ້ແຫຼະພາໄປ ເປັນ ສົມມຸດວ່າເຮົາກະລອງເບິ່ງ ເອົາລົດໃໝ່ນີ້ແຫຼະໄປເລີຍ. ໂດຍ ຊິເອົາຄັນນີ້ໄປ ຈະໃຫ້ເພິ່ນຂັບໃຫ້. ໂດຍ. ໂທ້ ເນາະ ພີ່ນ້ອງເອີຍເນາະ ຜູ້ໂຊກດີ. ດີໃຈນຳບ່າວນຸ່ງເພິ່ນເນາະ. ເອົາ ມີແຕ່ໃຫ້ຂອບບຸນຂອບຄຸນທາງແມ່ເພັດເດີບັດນີ້ເດີເນາະ. ໂດຍ. ພີ່ນ້ອງເອີຍ ມາຮອດມາເຖິງທາງບ່າວນຸ່ງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ເອົາ ມາ ໃຫ້ພອນໃຫ້ແມ່ເພັດເພິ່ນເດີບັດນີ້. ໂດຍ. ເອົາ ຂໍໃຫ້ແມ່ເພັດເດີ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນກຸສົນໃດທີ່ລູກໄດ້ເຮັດມາຕັ້ງແຕ່ອະດີດຕະຊາດ ແລະ ປັດຈຸບັນນະຊາດ ຂໍໃຫ້ບຸນກຸສົນນັ້ນ ຈົ່ງສົ່ງບຸນໄປຫາແມ່ເດີ ໃຫ້ເພິ່ນຢູ່ດີມີແຮງນັ້ນແຫຼະ ແລ້ວກະເປັນຮົ່ມໂພຮົ່ມໄຊຂອງລູກ ສຸຂະພາບແຂງແຮງ ຄິດເງິນໄດ້ເງິນ ຄິດທອງໄດ້ທອງເນາະ. ໂດຍ. ປາດຖະໜາສິ່ງໃດທີ່ມັນເປັນໄປໂດຍຊອບ ປະກອບໂດຍທຳ ຂໍຄວາມປາດຖະໜານັ້ນເດີແມ່ເດີ ຈົ່ງສຳເລັດທຸກສິ່ງທຸກປະການດ້ວຍເທີ້ນ. ສາທຸເນາະ. ເອົາ ດີໃຈນຳທາງບໍ່ນຸ່ງເພິ່ນບັດນີ້ພີ່ນ້ອງເອີຍເນາະ. ມື້ອື່ນຄືວ່າຈັ່ງໃດບັດນີ້ ຕາມບ້ານເຮົາ ໜາວບໍ່ຕິ ໜາວ ໜາວບໍ່ ຄືວ່າໄດ້ຕິ. ເອີຍ ອັນນີ້ໝວກກັນນັອກພີ່ນ້ອງເນາະ ໝວກກັນນັອກ ງາມໆເດ້ໝວກກັນນັອກກະ ຖືໄວ້ເລີຍ ເນາະ ມີແຕ່ເອົາຄ້ຳຄູນເດີບັດນີ້ເດີ ຄ້ຳຄູນລົດໃໝ່ ຢູ່ດີມີແຮງ ເດີນທາງໄປມາຕະຫຼອດປອດໄພເນາະ ຄ່ອຍຂັບຄ່ອຍຂີ່ແຫຼະເນາະ. ໂດຍ ອາດຈະໄດ້ກໍຂໍມົກຂອບໃຈອ້າຍເດີ. ໂດຍ ໂດຍ ບໍ່ເປັນຫຍັງບໍ່ນຸ່ງ ດີໃຈນຳເນາະ ກໍຂໍມົກຂອບໃຈອ້າຍຫຼາຍໆເດີ ເບິດທຸກຜູ້ທຸກຄົນນັ້ນແຫຼະ. ໂດຍ ປອດໄພໄປທາງໃດກໍດີ. ໂດຍ ຜູ້ຮັກຜູ້ແພງໃຫ້ໄດ້ສົງສານເດີ. ຖ້າບໍ່ມີອ້າຍກໍເຮົາຄືຊິບໍ່ໄດ້ພົບພໍ້ກັນ ຈະບໍ່ເປັນຍ້ອນບຸນກໍບໍ່ຮູ້ເນາະ. ແລະບຸນເພິ່ນນຳພາເນາະ. ໂດຍ ນຳພາວາສະໜານຳສົ່ງ. ໂດຍ ເອົາ ດີໃຈນຳເນາະບໍ່ນຸ່ງເນາະ. ຂີ້ຝຸ່ນພີ່ນ້ອງເອີຍ ຍັງລະໝວກຕົກບາດນີ້. ໂດຍ ເອົາ ຄ່ອຍໄປຄ່ອຍມາ ເຮົາຕ້ອງ ເຂົ້າໄປ ເຂົ້າໄປ ໄດ້ບໍ່? ເຖົ້າແມ່ກໍເຂົ້າ ເອື້ອຍເພິ່ນກໍເຂົ້າ ຄືຈໍ້ລະຄົວລະແຄແທ້ເນາະ. ນຸ່ງໄປພຸ້ນ ໝ່ອງມັນໂລ່ງໆຊະກ່ອນເນາະ. ໝ່ອງໂລ່ງໆເລີຍບໍ່ນຸ່ງ ຄັນເລກບໍ່? ໂທ້ ເນາະ ອ່ະ ແມ່ເອົາກະຕິກນ້ຳ ໃສ່ນ້ຳເຢັນໆເດີ. ນີ້ໝວກກັນນັອກເຊື້ອອັນນີ້. ຖ່າຍທາງນີ້ເນາະ ຢູ່ທາງນີ້ບໍ່? ທາງນີ້ກໍໄດ້. ເອົາ ມັນຕ້ອງແສງມັນພຸ້ນເດ້. ແສງມັນຈັ່ງ ຈັ່ງງາມ. ລຽນກັນດູ ມາ ມາ ຖ່າຍຮູບເດ້ເນາະ. ມາ ມາ ເຖົ້າແມ່ເຂົ້າມາ. ຫຍັບເຂົ້າມາລົດ ໃກ້ລົດອີກແລ້ວ. ໃຫ້ແຊນຢູ່ກາງ. ເອົາ ໃຫ້ບໍ່ແຊນຢູ່ກາງ ມັນກໍຄື ເອົາ ເຈົ້າຂອງລົດໄດ້ຢູ່ນີ້ເນາະ. ໜຶ່ງ ສອງ ສາມ. ຄັນຂີ່ຜູ້ດຽວກໍຢ້ານເດ້ນີ້. ຢ້ານທາງປ່ຽວ. ໂອ້ຍ ຂີ່ໄປຫ້າງແຄ່ນີ້ບໍ່? ແມ່ນ. ໂອ້ຍ ໄດ້ມາແລ້ວບໍ່ກ້າຂີ່. ຄັນໄດ້ຂອງໃໝ່ກໍຢ້ານທີ່ໂຕນີ້ກໍ ລ້ຽງຢູ່ຕາເລີຍນະ. ໄດ້ເບິດອະ. ໄດ້ເບຣກເລີຍ ໄດ້ບໍ່ນີ້? ໄດ້ຢູ່ ໄດ້ ໄດ້ ໄດ້. ພຸ້ນນະ ມາເຊັກຢູ່ບ້ານພຸ້ນເດ້ຕິ ຕອນຢູ່ຮ້ານກໍບໍ່ເຊັກບໍ່? ຕ້ອງມາເຊັກຢູ່ໜ້າງານ. ລູກຄ້າຕິບຮ້ອຍຕິ. ເຂົາວ່າແບບຄືວ່າເພິ່ນບໍ່ ມັນມີບັນຫາແລ້ວກໍບໍ່ເປັນຫຍັງ ຊື້ເລີຍເດ້. ເອົາເມືອເຊັກ ບໍ່ ທີ່ຈິງເພິ່ນເຊັກໃຫ້ແລ້ວ ແຕ່ວ່າມາເຊັກອີກຫັ້ນນະ. ແບບບໍ່ໄດ້ບອກລ່ວງໜ້າອີ່ຫຍັງພີ່ນ້ອງເນາະ ແກ່ຊື້ມື້ນີ້ກໍມາມື້ນີ້ເລີຍ. ແບບເຊີໄພເລີຍນະ. ເຊີໄພບໍ່ນຸ່ງເພິ່ນເລີຍເນາະ. ອັນນີ້ແບບບໍ່ຮູ້ໂຕເລີຍນະ. ແມ່ນ ມີແຕ່ວ່າ ມື້ນີ້ຊິມາຫາເດີ ອ້າຍເພິ່ນນະ ກໍເລີຍຖ້າ ກໍເລີຍເຮັດວຽກຖ້າ. ໂດຍ ກໍຄິດວ່າເພິ່ນຊິມາເວົ້າກ່ຽວກັບເຮືອນດອນ. ໂດຍ ແຕ່ວ່າ ເອົາ ທາງນັ້ນກະຍັງເຫຼືອແຕ່ກໍ່ເຕົາເນາະ. ໂດຍ ກໍ່ເຕົາມື້ອື່ນ. ໂດຍ ເອົາ ມີແຕ່ຢູ່ດີມີແຮງ ບາດນີ້ຄ້ຳຄູນລົດໃໝ່ ທາງເຮົາກະຖືວ່າມອບລົດໃຫ້ທາງບ່າວນຸ່ງເປັນທີ່ຮຽບຮ້ອຍແລ້ວ ຊິກັບແລ້ວບາດນີ້ເນາະ. ເດີນທາງກັບພີ່ນ້ອງເອີຍເນາະ. ຜູ້ໃດຊິອອກໄປພຸ້ນເລີຍແຫຼະພີ່ນ້ອງເອີຍ. ເບິ່ງກ່ອນວ່າສວນກະຄືວ່າມັນຄ່ຳກະອາດຈະໄດ້ເມືອເລີຍເນາະ ພີ່ນ້ອງເອີຍ. ເອົາ ຄ່ອຍຂັບຄ່ອຍຂີ່. ໂດຍ ຢູ່ດີມີແຮງເດີບ່າວນຸ່ງເດີ. ໂດຍ ຄ້ຳຄູນລົດໃໝ່ເດີ. ໄປມາທາງໃດກະສະດວກສະບາຍເນາະ. ໃຫ້ຕະຫຼອດປອດໄພ. ຄ່ອຍຂັບຄ່ອຍຂີ່ພີ່ນ້ອງເອີຍ. ນອນຫຼັບຢູ່ບໍ່ເນາະມື້ແລງນີ້ເນາະ. ຢ້ານໄດ້ເຊັດລົດເມື່ອຄືນ. ໂທ້ ພີ່ນ້ອງເອີຍ. ບໍ່ແມ່ນບໍ່ຫຼັບຍ້ອນຫຍັງ ຢ້ານໝູ່ມາ ຕື່ນເຕັ້ນ ເຮົາຕື່ນເຕັ້ນ. ບາດໜຶ່ງກໍຄິດອຸກເດ້. ຍັງໃໝ່ ຍັງເດ້ເຮັດວ່າຊັ້ນ ລູບໄລ່ ລູບໄລ່ຢູ່ແລ້ວ ຄິດຝຸ່ນກ້ອນໜຶ່ງກໍຫາແພມາເຊັດແຫຼະ. ເປັນລົດມາເລເຊຍພີ່ນ້ອງເອີຍເນາະ. ມາເລເພິ່ນເອີ້ນເນາະ ຊື້ມາແຕ່ເຊໂນພຸ້ນເດ້ເນາະ. ເດີນທາງໄກເນາະ. ພໍໄດ້ໃຫ້ບ່າວນຸ່ງລາວໄປຫຼິ້ນເຊໂນເດ້. ເປັນຄັ້ງແລກ. ຂີ່ໄປເລີຍ ບໍ່ເປັນຫຍັງບ່າວນຸ່ງເອີຍ. ຄັນຄືວ່າເຈົ້າໄປໄກກະ ຄັນວ່ານັ້ນກະປ່ຽນລິນເລີຍໂລດ. ແມ່ນ ປ່ຽນລິນນຳຮ້ານເພິ່ນເລີຍ. ໄປຮອດພໍດີປ່ຽນລິນ. ເພາະວ່າລິນນີ້ມັນມາ ລິນມານຳມັນໂຮງງານເດ້. ໂດຍ ໂດຍ ແລ້ວເຮົາໄປຮອດເພິ່ນປຸບແຫຼະ ແຕ່ວ່າເຮັດເອກະສານແລ້ວ ແລ້ວກະປ່ຽນອອກເລີຍ. ອັນດັບແລກນີ້ ຂີ່ໃໝ່ບໍ່ພໍໃຫ້ອັນເຕັມທີ່. ບໍ່ພໍເຕັມທີ່. ສູບມັນ ແລ້ວອອກບໍ່? ຮະ? ດີ ປ່ຽນອອກເລີຍ. ໂອ້ ແລ້ວເຮົາໃສ່ລິນນຳເພິ່ນໃໝ່ບັດນີ້. ປະມານນັ້ນນະ. ມັນຈັ່ງດູແລເຄື່ອງຈັກເຮົາໄດ້ດີເນາະ. ໂອ້ ເຈົ້າເນາະ. ພີ່ນ້ອງເອີຍ ດີໃຈນຳບ່າວນຸ່ງເພິ່ນເນາະ ງາມໆ ເຮັດສີຕ່ອງໆຢູ່ເນາະ ເກີນສີ ງາມ ສີແບບນີ້ຢູ່ ສີຂຽວຫົວເປັດເນາະ ໝູກໍແມ່ນ ຫົວເປັດກໍແມ່ນ ແມງຄັບເນາະ ແມງຄັບ ແມງຄັບ ງາມໄດ໋ພີ່ນ້ອງເອີຍນີ້ເນາະ ແມ່ນເດີ ແມງຄັບ ອັນນີ້ຂີ້ຝຸ່ນຕິດຊື່ໆນີ້ນະ ຂີ້ຝຸ່ນຕິດແບບວ່າມັນໄງ່ໃນລົດເຮົາເດ້ ນຳທາງອະ ຄັນມັນໄປຖືກນ້ຳໜ້ອຍໜຶ່ງນີ້ ໂອ້ຍ ບ່າວນຸ່ງເຂົາບໍ່ຢາກກັນວ່າຂີ່ອອກຢຽບຂີ້ຝຸ່ນພຸ້ນແລ້ວ ຄັກໆໆ ຖາມໃຫ້ບ່າວນຸ່ງ ລາວຄືສັ່ນແທ້ນີ້ ລາວໜາວ ເອົາ ດີໃຈ ທີ່ວ່າເຈົ້າແມ່ນ ຮະ ຂ້ອຍກໍໜາວກັນເດ້ຂ້ອຍ ມື້ນັ້ນວ່າເພິ່ນເຜີຍ ມື້ນັ້ນວ່າເພິ່ນເຜີຍ ອັນ ມື້ນັ້ນເນາະ ມື້ວັນທີ 9 ພີ່ນ້ອງເອີຍເນາະ ມອບໃຫ້ເພິ່ນນັ້ນກະ ວັນເກີດເນາະ Happy birthday ເຊີໄພແມ່ ວັນເກີດຂ້ອຍໄດ້ບໍ່ ເຜີຍເລັກນ້ອຍນີ້ ເຊີໄພກໍມີ ໄປເຖິງນີ້ ໄປຍັງບັດ ໄປຊະພີ່ນ້ອງເອີຍເນາະ ລ່ຳລາໄປກ່ອນບາດນີ້ເນາະ ສະບາຍດີເດີ ເອົາ ໂຊກດີ ໂຊກດີປີໃໝ່ເນາະ ເອົາ ກະທາງເຮົາກໍຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ແລ້ວພີ່ນ້ອງເອີຍເນາະ ມື້ນີ້ກະພໍດີວ່າ ມາພີ່ນ້ອງເອີຍ ກະຊິອະທິບາຍກ່ອນໜ້ອຍໜຶ່ງເນາະ ພໍດີວ່າມື້ນີ້ເນາະພີ່ນ້ອງເນາະ ທາງບ່າວແສນກະໄດ້ທຳໜ້າທີ່ເປັນສະພານບຸນໃຫ້ກັບທາງແມ່ເພັດເນາະ ມອບໝາຍໃຫ້ບ່າວແສນຊື້ລົດມາໃຫ້ບ່າວນຸ່ງເນາະ ແຕ່ວ່າເຮົາຊື້ມາເຊີໄພເພິ່ນ ໂດຍທີ່ວ່າບໍ່ໄດ້ບອກກ່ອນຊີ້ນະ ມາແລ້ວກະມາເຮັດຫຍອກເພິ່ນແດ່ໜ້ອຍໜຶ່ງເນາະ ລອງໃຈເພິ່ນກ່ອນໜ້ອຍໜຶ່ງ ແຕ່ເພິ່ນກະກ້າຊື້ອີ່ຫຼີພີ່ນ້ອງເອີຍເນາະ ແຕ່ວ່າເງິນຕອນນັ້ນກະເຮົາກະຄືນເພິ່ນໄປແລ້ວເນາະ ໃຫ້ລອງເບິ່ງຊີ້ນະພີ່ນ້ອງເອີຍ ເອົາ ກະຂອບບຸນຂອບຄຸນທາງແມ່ເພັດເດີເນາະ ທີ່ໄວ້ເນື້ອເຊື່ອໃຈ ແລ້ວກະໃຫ້ທາງບ່າວແສນເປັນສະພານບຸນໃຫ້ ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນສົມດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ມີແຕ່ຄວາມສຸກກາຍສຸກໃຈ ຂໍໃຫ້ທາງແມ່ເພິ່ນໄດ້ບຸນຫຼາຍໆເນາະ ຊ່ອຍເຫຼືອຄົນທຸກຄົນຍາກ ກະໃຫ້ບຸນຮອດຍອດເຖິງເນາະ ຂໍໃຫ້ນຳພາແຕ່ສິ່ງດີໆເຂົ້າໃນຄອບຄົວທາງແມ່ເດີເນາະ ເອົາ ຢູ່ດີມີແຮງພີ່ນ້ອງເອີຍ ລ່ຳລາໄປກ່ອນ ຜິດພາດປະການໃດຂໍໂທດຂໍອະໄພ ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີ ສະບາຍດີພີ່ນ້ອງເອີຍເນາະ.